ສາທຸ ຈະເລີນພອນ. ຕອນນີ້ກໍມາພໍ້ພໍ່ແມ່ຄູບາອາຈານແລ້ວເດີ ອອກຕົນຍາດໂຍມ ຊາວບ້ານເຮົາ ແລ້ວກະຜູ້ຕິດຕາມທາງເຟສ ຍ່າຄຳໄສເນາະ. ກະວັນນີ້ມາພົບພໍ່ແມ່ຄູບາອາຈານ ຈະໄດ້ຟັງທຳມະໄປພ້ອມໆກັນເດີ ອອກຕົນຍາດໂຍມເຮົາ. ສາທຸ. ປ່າຊ້າ ອັນໄຟໄໝ້ເນາະ. ໂດຍ. ໄຟໄໝ້ປ່າຊ້າ ມັນເກີດຈາກເຈດຕະນາ ຫຼືບໍ່ເຈດຕະນາກໍບໍ່ຈັກເນາະ. ພໍດີມື້ນີ້ມື້ 14 ຄ່ຳເນາະ. ໂດຍ. ສິນດັບບໍ່ຂະນ້ອຍ? ດັບກໍໄດ້. ໂດຍ. ສິນດັບເນາະ. ເປັນດັບ ເປັນເດືອນ 3 ດັບ. ເປັນຫຍັງເພິ່ນເຖິງເອີ້ນດັບ? ເພິ່ນຈະນັບເອົາອີເກີມັນຕິ ເປັນເດືອນ ພໍເດືອນແຈ້ງກໍເປັນຂຶ້ນເພັງ. ດັບແລ້ວກໍສະຫວ່າງ ແລ້ວກໍດັບ ແລ້ວກໍສະຫວ່າງເນາະ. ແມ່ນ. ເກີດດັບ ເກີດດັບເນາະ. ໝາຍເຖິງ ໂດຍ. ປຽບສະເໝືອນກັບຄົນເຮົາ ຫຼັບແລ້ວກໍຕື່ນ ຫຼັບແລ້ວກໍຕື່ນ ຕາຍແລ້ວກໍເກີດ ຕາຍແລ້ວກໍເກີດ ແມ່ນບໍ່ຂະນ້ອຍ? ແມ່ນ. ຄືໃນວັດຕະສັງສາລະວັດວົນວຽນ ຕາຍເກີດ ຕາຍເກີດ ເໝືອນກັບເຮົາຢູ່ໃນຜີປ່າຊ້າຕອນນີ້. ອັນນີ້ເຂົາເອີ້ນບໍ່ແມ່ນຕາຍ ຫຼືວ່າເອີ້ນວ່າຫຼັບຝັນໄປຊື່ ໆ. ຝັນໄປຊື່ ໆ. ຝັນໄປຊື່ໆເນາະ. ແຕ່ວ່າຖ້າຍັງມີອຳນາດຂອງຢາງໃຈ ຍັງມີເຊື້ອ ຍັງມີຢາງຢູ່ ຕ້ອງໄປເກີດແນ່ນອນ. ແຕ່ກາບໃດເຮົາ ຕາມປັດໄຈ. ໂດຍ. ກາບໃດເຮົາຊິໝົດເຊື້ອຂອງມັນ? ຕ້ອງເຜົາ ຕ້ອງເຜົາຢາງມັນ. ເຜົາຢາງເນາະ. ໂດຍ. ຄືທຳລາຍສັນຍາເນາະ. ແມ່ນ. ສັນຍານີ້ ວິທີຂອງທຳລາຍສັນຍານີ້ ຄືເຮົາ ເວລາເຮົານັ່ງສະມາທິນີ້ນະ. ໂດຍ. ໃຫ້ຮູ້ສຶກ ນີ້ນັກປະຕິບັດເຮົາ ໃຫ້ຮູ້ສຶກວ່າເຮົານັ່ງ ຄືມື້ຄືນນີ້ເນາະ ຄູບາພິສູດເບິ່ງ ຕອນທີ່ຄູບາຈະນັ່ງສະມາທິທຸກຄັ້ງນີ້ ຄູບາຕ້ອງຊຳລະເນື້ອຕົວໃນຫ້ອງນ້ຳກ່ອນ. ຮູ້ສຶກມັນຈະໂລ່ງໃນທ້ອງ. ແຕ່ວ່າເມື່ອຄືນນີ້ ຄູບາພິສູດເບິ່ງວ່າ ແຕ່ລະຄັ້ງເຄີຍພິສູດວ່າເຮົາຍັງບໍ່ທັນຊຳລະນີ້ ເຮົານັ່ງສະມາທິເລີຍນີ້ ມັນຮູ້ສຶກເປັນຈັ່ງໃດ? ຮູ້ສຶກວ່າລົມຫາຍໃຈຂອງອານາປານາສະຕິນີ້ ມັນເຫັນ ດຶງລົມເຂົ້າ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ. ໂດຍ. ໂຕແຂງຢູ່ຂະນ້ອຍ ແຕ່ແຂງບໍ່ເຕັມທີ່. ມັນຮູ້ສຶກເຫັນລົມ ແລະກໍເຫັນຄວາມຄິດ ມັນຄູ່ກັນຂະນ້ອຍ. ອໍ. ເມື່ອມັນຄູ່ກັນ ແລະທີນີ້ ເນື້ອຈິດກັບໂຕເຮົານີ້ ມັນບໍ່ສະຫວ່າງ ຄືມັນມີນ້ຳໜັກອະຂະນ້ອຍ. ໂດຍ. ແລະທີນີ້ ຂະນ້ອຍມາພິຈາລະນາ ໂອ້ ຖ້າເກີດເຮົາລະ ບໍ່ສົນໃຈຄວາມຄິດ ເຮົາເພັ່ງແຕ່ລົມ ເມື່ອເພັ່ງລົມປຶບ ດຶງເຂົ້າປະມານຈັກ 2-3 ນາທີ ດຶງເຂົ້າ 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 ປ່ອຍອອກ ດຶງເຂົ້າ ປ່ອຍອອກ ໂຕເຮົາຮູ້ສຶກວ່າມັນຈະເບົາຂຶ້ນຂະນ້ອຍ. ໂດຍ. ເບົານິ່ງຂຶ້ນ ມັນຈະດຶງເດ້ຂະນ້ອຍ ມັນຈະດຶງຂຶ້ນ ດຶງຂຶ້ນ ດຶງຂຶ້ນ ໂອ້ ມັນຈະແຂງເຂົ້າ ແຂງເຂົ້າ ແຂງ ດຶງ ຈະເຫັນແຕ່ຄວາມເກີດດັບ ເກີດດັບ ເກີດດັບ ຫາຍໄປ ຫາຍໄປປຶບ ໂຕເຮົານີ້ຈະເບົາ ປຽບກໍສະເໝືອນກັບເຮົານັ່ງຢູ່ໃນອາກາດຂະນ້ອຍ. ອໍ ໂດຍ. ນັ່ງລົມແບບຕີນລົດອະຂະນ້ອຍ ເຂົາສູບລົມອະຂະນ້ອຍ. ໂດຍ. ມັນຮູ້ສຶກ ເວທະນາມັນກໍຈະບໍ່ເກີດ ເວທະນາບໍ່ເກີດແລ້ວ ເຮົາຈະນັ່ງໄດ້ເຫິງ ແລະເພັ່ງສະຕິ ເຫັນຄວາມເກີດດັບໄດ້ໄວ ແລ້ວກໍຕັດຖິ້ມໄດ້ໄວ. ໂຕນີ້ ຄັນນັກປະຕິບັດເຮົາມີສະຕິ ຮູ້ສຶກວ່າເຮົາຊິນັ່ງ ຮູ້ສຶກວ່າເຮົາເພັ່ງລົມ ປະຕູເຂົ້າປະຕູອອກ ໃຫ້ມີແຕ່ລົມ ບໍ່ໃຫ້ມີຄວາມຄິດໃດ. ຖ້າມີຄວາມຄິດ ໂຕເຮົາຊິໜັກເນາະ ຂະນ້ອຍເນາະ. ໂດຍ. ໂຕຮູ້ສຶກວ່າເຮົາຊິໜັກລົງ ແຕ່ວ່າມັນໜັກ ກຶ່ງໜັກກຶ່ງເບົາ ມັນກຶ່ງກັນ. ຖ້າເກີດວ່າເຮົາເຫັນແຕ່ລົມນີ້ ໂຕເຮົາຈະເບົາ. ເວລາເຮົາອອກຈາກສະມາທິນີ້ ເຮົາຮູ້ສຶກວ່າເຮົາຊິອອກຈາກສະມາທິ ມັນອີ່ມ ມັນອີ່ມເອີບ ປີຕິມັນອີ່ມເອີບ ສະຕິມັນອີ່ມ ອີ່ມແລ້ວມັນຈະຄາຍອອກ ຄາຍອອກ ຮູ້ສຶກວ່າເຮົາຊິຄາຍອອກ ເຮົາກໍຈະແຜ່ເມດຕາ. ປຽບສະເໝືອນເຮົາຢູ່ໃນຜີປ່າຊ້າຕອນນີ້ ກ່ອນເຮົາຊິອອກຈາກສະມາທິ ເຮົາກໍຈະແຜ່ເມດຕາໄປ ແຜ່ເມດຕາມາຈະເບົາໂລ່ງປອດໂປ່ງເລີຍ. ຖ້າເກີດວ່າເຮົາມີຄວາມຄິດ ແລະກໍມີລົມ ເຫັນລົມເຫັນຄວາມຄິດຄົນລະເຄິ່ງ ເຮົາຈະເບົາ ໂຕເຮົາຈະໜັກ ໜັກແລ້ວທີນີ້ເຮົາຈະບໍ່ສະຫວ່າງ ເມື່ອບໍ່ສະຫວ່າງແລ້ວກະ ຄວາມສຸກມັນບໍ່ເຕັມທີ່ອະ ຂະນ້ອຍ. ອໍ. ເຄີຍເປັນບໍ່ ຂະນ້ອຍ? ໂດຍ. ໜ້າຈະມັນເປັນຈັ່ງຊີ້ ໂຕນີ້ມັນແລ້ວແຕ່ຄວາມວັດສີ ແບບວັດສີຄືຄວາມຊິນເຄີຍຂອງແຕ່ລະຄົນ ຊິນເຄີຍຂອງແຕ່ລະຄົນ ຄືມັນຊິເຂົ້າໄວເຂົ້າຊ້າເນາະ ໂຕນີ້ເນາະ. ຄືຕົວຢ່າງກໍຄືຂະນ້ອຍອັນນີ້ ຕົວຢ່າງເບິ່ງລົມໄປ ເບິ່ງລົມໄປ ເວລາມັນ ອາການມັນຊິເຂົ້ານີ້ ມັນຈະວຸບລົງ ໂດຍ ວຸບລົງແລ້ວກະ ຫຼັງຈາກນັ້ນມັນຊິຕັດຄວາມຄິດອອກໄປ ໂດຍ ຕັດຄວາມຄິດອອກໄປແລ້ວ ມັນຊິຢູ່ແຕ່ໃນລົມຢ່າງດຽວ ແບບຄ້າຍໆຄືວ່າສຽງຂ້າງນອກ ອີ່ຫຍັງຕ່າງໆ ຈະເປັນສຽງນັ້ນສຽງນີ້ຕ່າງໆ ມັນບໍ່ໄດ້ສົນໃຈ ໂດຍ ມັນບໍ່ສົນໃຈ ມັນບໍ່ມີຄວາມວຸ່ນວາຍ ແລ້ວກໍມັນບໍ່ມີຄວາມລຳຄານ ມັນບໍ່ມີຄວາມຫຍັງຕ່າງໆ ແຕ່ມັນກໍຮູ້ຢູ່ໃນສຽງນັ້ນນະ ຮູ້ສຶກໂຕຢູ່ ຮູ້ຢູ່ວ່າເປັນສຽງ ຮູ້ຢູ່ວ່າເປັນຫຍັງ ແຕ່ວ່າບໍ່ມີຄວາມລຳຄານໃນໃຈ. ອາການພະວັງເນາະ. ໂດຍ. ອາການພະວັງ. ບໍ່ມີຄວາມລຳຄານ ແຕ່ວ່າມັນກໍຮູ້ຢູ່ແບບ ຢູ່ໃນລົມອອກ ໃນລົມເຂົ້າ ໃນລົມອອກ ລົມເຂົ້າ ຫຼັງຈາກນັ້ນກະມັນອີ່ມໂຕ ໂດຍ ມັນອີ່ມໂຕ ມັນກະອອກມາເອງ. ມັນຄາຍມັນເອງ. ຄາຍມັນເອງ ໂດຍ. ອັນນີ້ສະມາທິຖືວ່າມັນເລີ່ມແບບປຽບສະເໝືອນ ອຸປະມາໄວ້ວ່າເຮົາຕັກນ້ຳເລີ່ມຊິເຕັມບໍ່ ໂດຍ ແລ້ວມັນຈະຄາຍອອກ. ໂດຍ. ຄືມື້ນັ້ນເຮົານັ່ງຢູ່ໃນຮິມເຊເນາະ. ໂດຍ. ປຶບ ນັ່ງສະມາທິເກືອບຊົ່ວໂມງກວ່າໆ ໂດຍ ແລ້ວເອນກາຍທ່າຂ້າງ ແລ້ວກໍດຶງລົມຫຼິ້ນໆນີ້ນະ. ໂດຍ. ຕອນມັນດັບອະ ເຮົາບໍ່ມີຄວາມຮູ້ສຶກ ຫຼືວ່າເຮົາຂາດສະຕິ. ໂດຍ. ແຕ່ວ່າເວລາມັນດິ່ງຂຶ້ນນີ້ມັນມ່ວນ. ອັນນີ້ຄືປີຕິໂລດໂຜນ ຖ້າໃຜເຄີຍເປັນເນາະ. ປີຕິໂລດໂຜນ. ເວລາມັນລົງນີ້ເຮົາຈະມີຄວາມຮູ້ສຶກ. ໂດຍ. ແລ້ວມັນດິ່ງຂຶ້ນດິ່ງລົງ ແລ້ວຂະນ້ອຍມີຄວາມຮູ້ສຶກ ເອົ້າ ມັນເຂົ້າຊານຕອນໃດຫັ້ນນະ. ແລ້ວກໍບໍ່ຢາກຫຼິ້ນ ເມື່ອບໍ່ຢາກຫຼິ້ນແລ້ວເຮົາກໍຮູ້ສຶກວ່າມັນວູບລົງນະຂະນ້ອຍ. ດິ່ງຂຶ້ນວູບລົງ ແລ້ວເຮົາອອກຈາກສະມາທິ ຄາຍອອກ ລືມຕາມາປຶບ ມັນຈະໂລ່ງ ມັນຈະປອດໂປ່ງ. ຖ້າເກີດເຮົາຫຼິ້ນກັບມັນນະ ໂດຍ ກຳລັງເຮົາຈະເມື່ອຍ. ໂດຍ. ມື້ອື່ນເຮົາຈະບໍ່ມີແຮງຍ່າງ. ອໍ ເຮົາຕ້ອງຊາດແບັດ ແບບນັ່ງເຫິງໆອີກ. ໂດຍ ໂດຍ. 3-4 ຊົ່ວໂມງມັນຈະເຕັມອີກເດ້ຂະນ້ອຍ. ອໍ ໂຕນີ້ນັກພາວະນາເຮົາຢາກໃຫ້ຄວາມຕັ້ງໝັ້ນຢູ່ທີ່ລົມເນາະ. ໂດຍ ໂດຍ. ຕັ້ງໝັ້ນຢູ່ທີ່ລົມ ເຫັນແຕ່ລົມຢ່າງດຽວ ຢ່າໄປເຫັນຄວາມຄິດ ເພາະວ່າມັນບໍ່ສະຫວ່າງ ເຈົ້າຊິຕັດຄວາມຄິດບໍ່ໄດ້. ເມື່ອຕັດຄວາມຄິດບໍ່ໄດ້ ເຈົ້າຊິຈົມຢູ່ໃນຄວາມຄິດ ຈົມຢູ່ໃນຕັນຫາ ໃນຄວາມຄິດ. ຄວາມຄິດນີ້ ຖ້າເກີດເຈົ້າຮູ້ຈັກມັນຊື່ໆ ເຮົາຈະບໍ່ທຸກເດ້ຂະນ້ອຍ. ໂດຍ. ຖ້າເກີດວ່າເຮົາໄປຕາມຄວາມຄິດ ນັ່ງໄປຄິດໄປ ຕາມໄປແກ້ຄວາມຄິດນີ້ ໄປດຶງຄວາມຄິດໃຫ້ມັນຢູ່ ປຽບສະເໝືອນກັບເຮົາຊິໄປກັ້ນນ້ຳອະຂະນ້ອຍ. ໂດຍ. ບໍ່ໃຫ້ນ້ຳໄຫຼອະ. ໂດຍ. ມັນເປັນໄປບໍ່ໄດ້ ເພາະວ່າທຳມະຊາດຂອງມັນ ມັນຕ້ອງໄຫຼ. ໂດຍ. ແຕ່ເຮົາຮູ້ວ່າມັນໄຫຼຊື່ໆ ແຕ່ເຮົາບໍ່ໄປຕາມ. ໂດຍ. ຕາມມັນ. ໂດຍ. ແຕ່ຮູ້ມັນໄຫຼຊື່ ເຮົາກໍໄຫຼຍ້ອນກິເລດຂອງມັນ. ໂດຍ. ຄືຍ້ອນຂຶ້ນເໜືອຂະນ້ອຍ ບໍ່ໄຫຼຕາມມັນນະ. ແລະເຮົາກໍຊິສະບາຍຂະນ້ອຍ ແຕ່ເຮົາມີຄວາມຮູ້ສຶກຊື່ໆ ເພາະວ່າກິເລດຕັນຫານີ້ຂະນ້ອຍ ມັນໄຫຼໄປທີ່ຄວາມພໍໃຈ. ໂດຍ. ໃຜຕັນຫາຫຼາຍ ເຫັນບໍ່ ຄູ່ມື້ນີ້ ເວົ້າຕາມຊື່ຊະ ຫຼົງ ຫຼົງຫຍັງ? ຫຼົງບ້ານເກົ່າຕົວເອງ. ບໍ່ຢາກໃຫ້ຫຼົງໃນຕັນຫາຫຼາຍ ກັບຄືນສູ່ບ້ານເກົ່າເຮົາຊະເນາະ. ໂດຍ. ບ້ານເກົ່າເຮົານີ້ຄື ເວົ້າຕາມຊື່ຊະ ຄືຜີພາສາ. ເຮົາຢູ່ໃນອາຍຸມະນຸດຂອງເຮົານີ້ ບໍ່ຮອດ 100 ປີແນ່ຂະນ້ອຍ ແມ່ນບໍ່? ແມ່ນແລ້ວຂະນ້ອຍ. ແລ້ວບໍ່ຮອດ 100 ປີແລ້ວທີນີ້ ສ່ວນໜ້ອຍ. ແລ້ວທີນີ້ ແຕ່ເຮົາໄປຈົມຢູ່ໃນເມືອງຜີນີ້ ແລ້ວມັນກໍແລ້ວ ຈັກພົບຂະນ້ອຍ. ມັນກໍແລ້ວແຕ່ເຫດແລະປັດໄຈ. ໂດຍ. ໂດຍ ອາຍຸການຂອງແຕ່ລະພົບເນາະ. ໂດຍ. ມັນຍາວນານໄດ໋ ມັນບໍ່ຄຸ້ມຄ່າໄດ໋ຂະນ້ອຍ. ແຕ່ເຮົາລຳບາກໃນເມືອງມະນຸດເດ້ຂະນ້ອຍ ລຳບາກ ລຳບາກແທ້ ຄືລຳບາກກາຍ ແຕ່ສະບາຍໃຈອະ. ໂດຍ. ເຮົາຈະໄປພົບພູມທີ່ດີ. ຮັກສາຈິດໃຈເນາະ. ຮັກສາຈິດໃຈ. ຂະນ້ອຍ ຮັບຮອງວ່າເຮົາຈະບໍ່ເສຍຊາດເກີດ. ເປັນຫຍັງຈຶ່ງເຮົາເຂົ້າຜີພາສາ ເຂົ້າໃຈບໍ່ຂະນ້ອຍ? ບໍ່ແມ່ນວ່າໃຜຈະຄິດຫຍັງກໍແລ້ວແຕ່ ນານາຈິດຕັງເນາະຂະນ້ອຍເນາະ. ແມ່ນແລ້ວຄັບ. ອັນນີ້ຄູບາເກີດມາເພື່ອທຳລາຍຄວາມເຊື່ອທີ່ຕ່ຳ ໃຫ້ເຊື່ອທີ່ສູງ ຄືພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ເອົາພະພຸດ ພະທຳ ພະສົງ ເປັນສະລະນະ ເປັນທີ່ເພິ່ງອັນສູງສຸດ. ໂດຍ. ຜູ້ນັ້ນນະຈະປະເສີດສູງສຸດເນາະຂະນ້ອຍເນາະ. ແມ່ນແລ້ວຄັບ. ຖ້າເກີດເຮົາໄປຖື ຜີນີ້ ເວົ້າຕາມຊື່ເດີ ຜີເປດນີ້ ມັນຕ່ຳກວ່າຄົນ ມັນຈຶ່ງເປັນຜີເປດ ແມ່ນບໍ່? ໂດຍ. ຖ້າເກີດວ່າມັນສູງອະ ມັນກໍໄປທີ່ສູງ. ໂດຍ. ແຕ່ເຮົາເດ້ເກີດເປັນຄົນມີສິດເລືອກ ເປັນຫຍັງເຮົາໄປຖືຜີເປດອະ? ຜີເປດອະ ມັນບໍ່ມີສິນ ມັນໂລບມາກໂລພາ ມັນຈະເກີດເປັນຜີເປດ ມັນຈະຂໍສ່ວນບຸນຈາກພະສົງເຮົາ ແມ່ນບໍ່? ຈາກຜູ້ທີ່ເຮັດອຸທິດສ່ວນບຸນ ຜູ້ທີ່ມີບຸນ. ໂດຍ ຜູ້ທີ່ມີບຸນ ມີອະລິຍະຊັບຫຼາຍໆ. ໂດຍ. ເພາະສະນັ້ນ ອັນນີ້ຄືເຕືອນສະຕິ ເຕືອນຈິດເຕືອນໃຈ ເພາະວ່າໃຫ້ທຳລາຍອະວິຊຊາ ທຳລາຍຄວາມເຊື່ອຊະ. ຄວາມເຊື່ອນີ້ແຫຼະ ມັນຈະຜູກມັດເຈົ້າໄປທຸກພົບທຸກຊາດ ທຸກພູມ. ຄວາມເຊື່ອນີ້ ເຈົ້າເຊື່ອຫຍັງ ມັນກໍມັດເຈົ້າສິ່ງນັ້ນ ແມ່ນບໍ່ຂ້ານ້ອຍ? ໂດຍ. ຖ້າເກີດເຈົ້າປ່ອຍວາງໃນຄວາມເຊື່ອທີ່ເຈົ້າເຊື່ອ ທີ່ມັນຫຼຽວບໍ່ເຫັນ ແລະກໍພິສູດບໍ່ໄດ້ ໃຫ້ເຈົ້າເຊື່ອສັດຈະຄວາມຈິງ ອະນິດຈັງ ທຸກຂັງ ອະນັດຕາ ມັນບໍ່ທ່ຽງ. ໃຫ້ເຈົ້າເຊື່ອພະພຸດ ພະທຳ ພະສົງ ມັນພິສູດໄດ້ດ້ວຍອານາປານະສະຕິ ດ້ວຍລົມຫາຍໃຈ ແມ່ນບໍ່ຂ້ານ້ອຍ? ໂດຍ ຂ້ານ້ອຍ. ກັບມາບ້ານເກົ່າ ລົມຫາຍໃຈຄືບ້ານເກົ່າ. ໂດຍ ລົມຫາຍໃຈຄືບ້ານເກົ່າ ຂ້ານ້ອຍ. ຈັ່ງວ່າການທີ່ຕັດຄວາມຄິດເນາະ ຂ້ານ້ອຍ. ໂດຍ. ທີ່ຍ່າເວົ້າເມື່ອກີ້ ຕັດຄວາມຄິດ ຕັດເຫດມັນ ເວົ້າງ່າຍຊະເນາະ ຕັດເຫດ ຕັດສະພານມັນ ບໍ່ໃຫ້ມັນເກີດມີອາລົມ ຄວາມໂລບ ຄວາມໂກດ ຄວາມຫຼົງເນາະ ຂ້ານ້ອຍເນາະ. ໂດຍ. ບໍ່ໃຫ້ມັນມີອາລົມ ສິ່ງເຫຼົ່ານັ້ນ ເມື່ອມັນເປັນອາລົມ ອາລົມຄືພົບເດ້ ຂ້ານ້ອຍເນາະ. ອາລົມນັ້ນຄືພົບ ພົບທີ່ຄະຕິທີ່ໄປຂອງເຮົາ ເຮົາສະເຫວີຍອາລົມຕົວໃດ ຈິດນີ້ມັນຈະເປັນອາຫານຂອງຈິດຄືອາລົມເດ້ ຂ້ານ້ອຍ. ໂດຍ ອາຫານຂອງຈິດຄືອາລົມ ມັນສະເຫວີຍອາລົມຕົວໃດ ມັນກໍ ຈິດຕົວນັ້ນມັນກໍເປັນເຫດເປັນປັດໄຈໄປສູ່ພົບຕົວນັ້ນເນາະ ຂ້ານ້ອຍເນາະ. ສະນັ້ນ ຍ່າເພິ່ນເວົ້າຖືກ ເຮົາຕ້ອງຮັກສາຈິດຮັກສາໃຈ ບໍ່ໃຫ້ມັນສະເຫວີຍອາລົມທີ່ຕ່ຳໆເນາະ ຂ້ານ້ອຍເນາະ ເປດ ອະສຸລະກາຍ ທີ່ວ່າໃຫ້ມັນເສບທີ່ສູງໆເນາະ. ໂດຍ ໃຫ້ມັນເສບທີ່ສູງໆ ຢ່າງໜ້ອຍກະ ຄັນເສບກະສຸຄະຕິຊະເນາະ. ໂດຍ ເສບອາລົມສຸກອີ່ມເອີບໃນບຸນໃນກຸສົນທີ່ສ້າງໄວ້ ຄືໂມທະນາບຸນມື້ນີ້ເດ້ ໂຍມເພິ່ນ ເປັນການທີ່ສ້າງອະລິຍະຊັບ ທີ່ຍ່າບອກບຸນຫັ້ນນະ ກໍເປັນການ ເປັນ ໂດຍ ນິມົນ ຂໍໂມທະນາເນາະ ໂດຍ ກັບຍາດໂຍມທີ່ໂມທະນາບຸນກຸຕິທີ່ບ້ານເກີດຄູບາກັນເນາະ. ໂດຍ ໂດຍ. ຄົບແລ້ວ ເຫຼືອແຕ່ຄ່າສ້າງຊື່ໆ. ຄົບແລ້ວເນາະ ຂ້ານ້ອຍເນາະ. ໂດຍ ຄົບແລ້ວ. ໂອ້ ສາທຸ ແລ້ວກໍອະນຸໂມທະນາບຸນ ລານທຳໜຶ່ງ ໂດຍ ແລ້ວກໍກຸຕິສີ່ຫຼັງ ຫ້າຫຼັງ ຕະກຸດແມ່ຂາວ ຫ້ອງນ້ຳຫ້າຫ້ອງ ຄົບແລ້ວເນາະ. ໂດຍ. ສາທຸ ຂໍໂມທະນາກັບຍາດໂຍມທຸກຄົນເນາະ. ແລ້ວກໍທີນີ້ເວົ້າເຖິງວ່າອາລົມເນາະ. ໂດຍ. ທີ່ອາຈານເວົ້າບາງຢ່າງນີ້. ໂດຍ. ຂໍໜ້ອຍຊິຕໍ່ໜ້ອຍໜຶ່ງ. ໂດຍ ນິມົນນະ. ລົມນີ້ມັນພັດໄປ ເຮົາກໍເຢັນ. ແມ່ນຢູ່. ແຕ່ຝຸ່ນນີ້ ມັນໄປເກາະຢູ່ໃສ? ອໍ ນີ້ ມັນກໍຢູ່ຫັ້ນ. ຝຸ່ນນີ້ມັນໄປນຳລົມຕິ? ໄປນຳລົມ. ໄປນຳລົມເນາະ. ໂດຍ ໂດຍ ນັ້ນແຫຼະ ອາລົມ. ໂດຍ. ເຈົ້າພົບອາລົມຕົວໃດ ເຈົ້າຄ້າງອາລົມຕົວໃດ ມັນໄປເກາະຢູ່ໃສ? ມັນຢູ່ຫັ້ນ. ຖ້າເກີດລົມພັດໄປຊື່ໆ ທຳມະຊາດ ມັນບໍ່ມີຝຸ່ນ ມັນບໍ່ເກາະ ຈິດເຮົາກໍສະອາດ ເຮົາກໍບໍ່ຕິດເດ້ ຂ້ານ້ອຍ. ໂດຍ. ຖ້າເກີດຝຸ່ນເກາະຢູ່ໃສ ເຮົາກໍຊັກຝຸ່ນຕົວນັ້ນອອກດ້ວຍອານາປານະສະຕິ ດ້ວຍລົມຫາຍໃຈ. ໂດຍ. ນີ້ ຊັກຟອກຕົວນີ້ ໃຫ້ເກີດສະຕິເກີດປັນຍາ. ຈັ່ງວ່າດີຫຼາຍ ຂ້ານ້ອຍ ທີ່ວ່າເຮົາຢູ່ກັບລົມຫາຍໃຈນີ້ສຸດຍອດເລີຍ ເປັນກຳມະຖານມົງກຸດເລີຍເນາະ ຂ້ານ້ອຍເນາະ. ເປັນສຸດຍອດມົງກຸດກຳມະຖານ ສຸດຍອດເລີຍ ອານາປານະສະຕິ ຕັດພົບຕັດຊາດ ກໍຢູ່ອານາປານະສະຕິ ຫຍໍ້ຊາດລົງກໍຢູ່ອານາປານະສະຕິ ຕັດທຸກສິ່ງທຸກຢ່າງ ຕັດຄວາມຄິດ ຕັດ ຄືເພິ່ນ ຄືຄູບາອາຈານເວົ້າວ່າ ສົ່ງຈິດອອກນອກເປັນສະມຸໄທ ເອົາຈິດເຂົ້າມາໃນ ມາຢູ່ກັບລົມ ເປັນມັກ ຜົນຂອງການທີ່ເອົາຈິດມາຢູ່ໃນ ເອີ້ນວ່າເປັນນິໂລດ ມັນດັບເບິດທຸກສິ່ງທຸກຢ່າງເດ້ເນາະ ຂ້ານ້ອຍເນາະ. ໂດຍ. ໂອ້ ໂດຍ ໂດຍ. ມັນດັບເລີຍ ທີ່ວ່າໃຈມັນສົ່ງອອກ ມັນດັບ ດັບເຖິງອາລົມ ດັບເຖິງນັ້ນ ດັບເຖິງນີ້ ດັບທຸກຢ່າງ ດັບທຸກຢ່າງເລີຍ. ຈັ່ງວ່າ ໂອ້ ອານາປານະສະຕິນີ້ ຄັນ ຄືມື້ນັ້ນນະ ໂດຍ. ຄືເຮົານອນຢູ່ມື້ລິມເຊເນາະ. ໂດຍ. ມື້ວານ ມື້ຊືນນີ້ເນາະ. ໂດຍ. ນອນຢູ່ຂ້າງ ອັນນັ້ນ ຂ້າງເຊ ມັນດັບ ດັບແລ້ວມັນດິ່ງ. ອໍ. ອັນນີ້ຊານຕົວໃດຂ້ານ້ອຍບໍ່ຮູ້. ໂດຍ. ແຕ່ວ່າມັນດັບ ດັບແລ້ວມັນດິ່ງຂຶ້ນ ດິ່ງລົງຂ້ານ້ອຍ. ຕອນມັນດິ່ງຂຶ້ນນີ້ມັນມີຄວາມສຸກ ມັນມ່ວນ. ໂດຍ. ມັນພໍໃຈເດ້. ຂໍໂອກາດ ຕອນ ຕອນທີ່ວ່າມັນດິ່ງນີ້ ເຮົາຈຳສະຖານະການໄດ້ເບິດທຸກຢ່າງບໍ່? ໄດ້ຂ້ານ້ອຍ. ໄດ້ແບບວ່າ ມັນດິ່ງລົງ. ອໍ. ອັນເວົ້າເຕີມຊື່ວ່າຈະຫຼວດຂ້ານ້ອຍ. ອໍ. ຍັງຊ້າຂ້ານ້ອຍ. ໂດຍ. ມັນດິ່ງລົງນີ້ ດິ່ງຂຶ້ນຄືກັນ ແຕ່ວ່າເຮົາມີຄວາມຮູ້ສຶກນີ້ຂ້ານ້ອຍ. ໂອ້ ສາທຸ. ມີຄວາມຮູ້ສຶກແລ້ວເຮົາກໍບໍ່ຢາກຫຼິ້ນກັບມັນ. ໂດຍ. ຖ້າໃຜຫຼິ້ນກັບໂຕນີ້ໄດ້ຂ້ານ້ອຍນະ ຖືວ່າຜູ້ນັ້ນກໍຍັງມັກ ມັກຂອງເດັກນ້ອຍຫຼິ້ນນະຂ້ານ້ອຍ. ອໍ ເປັນ ຊານນີ້ເປັນຂອງເດັກນ້ອຍຫຼິ້ນເດ້ຂ້ານ້ອຍ. ເອີ້ນວ່າຜົນພອຍໄດ້ບໍ່? ຜົນພອຍໄດ້ບໍ່? ມັນເຮັດໃຫ້ເຮົາຕິດໃຈ ມັນມ່ວນເດ້ຂ້ານ້ອຍ ມັນຕິດສຸກເດ້. ແຕ່ວ່າສຳລັບຄູບາໄດ໋ ສຳລັບຂ້ານ້ອຍໄດ໋ຂ້ານ້ອຍ ບໍ່ມັກຫຼິ້ນໄດ໋ຂ້ານ້ອຍ. ໂດຍ. ແຕ່ວ່າຂ້ານ້ອຍໃຊ້ມັນເປັນປະໂຫຍດ ໃຊ້ວ່າເວລາເຮົາເພັ່ງສະຕິຫຼາຍ ໄວ້ໄປຕັດຄວາມປຸງແຕ່ງຂ້ານ້ອຍ. ອໍ. ແຕ່ວ່າຂ້ານ້ອຍບໍ່ໃຊ້ຢ່າງອື່ນ ບໍ່ໃຊ້ທີ່ວ່າແບບບໍ່ມັກຂອງເດັກນ້ອຍຫຼິ້ນຂ້ານ້ອຍ. ຂໍໂອກາດ ຖ້າວ່າໃນຊານ ໃນສະພາວະຈັ່ງຊີ້ນະ ຖ້າວ່າເຮົາຕ້ອງການຢາກໄປເບິ່ງພົບຊາດກໍໄດ້ບໍ່? ແບບຊີ້ ມັນໄດ້ຂ້ານ້ອຍ. ໄດ້ບໍ່? ໄດ້ ແຕ່ວ່າເຈົ້າຕ້ອງຝືນ ຝືນເຂົ້າ ຝືນເຂົ້າແລ້ວທີນີ້ມັນເປັນຕັນຫາເດ້ຂ້ານ້ອຍ. ໂດຍ. ຕັນຫາແລ້ວເວລາເຈົ້າອອກມາ ເຈົ້າຈະເພຍ ເຈົ້າຈະບໍ່ມີພະລັງຈິດ ຈະບໍ່ມີພະລັງເລີຍຂ້ານ້ອຍ. ໂດຍ. ແລ້ວມັນຈະອ່ອນ ໂດຍ. ອ່ອນລ້າ ເຈົ້າຈະບໍ່ມີກຳລັງ. ໂດຍ. ຖ້າເກີດວ່າເຈົ້າດຶງລົມໄປ ຫຼິ້ນໆຫົວໄປ ດຶງໄປ ເພັ່ງລົມໄປ ເພັ່ງໄປ ເພັ່ງໄປ ມັນດັບມັນເອງ ມັນໄປມັນເອງຂ້ານ້ອຍ. ຄືຂ້ານ້ອຍດຶງຫຼິ້ນໆມື້ນີ້ເນາະ. ໂດຍ. ຄືເຫັນອາຍາວ່າກັບເຮົາເຄີຍນິມິດເຫັນ ໂດຍ. ວ່າເຮົາເຄີຍຖວາຍດິນ ຖວາຍດິນ ໃຫ້ແກ່ ຖວາຍດິນຖວາຍໄມ້ບໍ່? ຖວາຍດິນຖວາຍໄມ້ໃຫ້ແກ່ພະສົງ. ອໍ ໂດຍ ສາທຸ. ໂດຍ. ເຫັນຄືມື້ນີ້ເປັນນິມິດເດີ ຍາໜູເຫັນຍາເພັດເດ້ ເປັນໂມທະນາບຸນ ໂດຍ ຖວາຍດິນໃຫ້ແກ່ຄະນະສົງ ມັນກໍເລີຍໄດ້ມານຳກັນ ໂດຍ ໃນຊາດນີ້ ກໍໄດ້ບຸນກ່ຽວຂ້ອງກັນເນາະ. ໂດຍ ຕົວນີ້ແຫຼະ ມັນວ່າ ສາທຸ ຄັນເຮົາບໍ່ເຈດຕະນາ ມັນເຂົ້າເອງ ເຮົາບໍ່ມີ ເຮົາບໍ່ເພຍຂ້ານ້ອຍ ກຳລັງຍັງຢູ່ຄືເກົ່າ. ໂດຍ. ຖ້າເກີດວ່າເຮົາເຈດຕະນານີ້ຮະ ແລ້ວອີ່ຫຍັງກໍແລ້ວແຕ່ ຈະເລື່ອງກຳ ເລື່ອງບຸນ ເລື່ອງບາບ ຖ້າເຮົາເຈດຕະນາເປັນບາບໝົດ ເຫັນບໍ່ຂ້ານ້ອຍ? ມັນເປັນຕັນຫາໝົດ. ແມ່ນ ເຈດຕະນາ. ໂດຍ. ຖ້າເຮົາບໍ່ເຈດຕະນາ ມັນໄປມັນເອງນີ້ ຄືນ້ຳລົ້ນແລ້ວມັນໄປເອງ ໂອເຄຂ້ານ້ອຍ ບໍ່ເປັນຫຍັງຂ້ານ້ອຍ ປັນຍາມັນຢູ່ຄືເກົ່າເດ້ຂ້ານ້ອຍ ເຫັນບໍ່? ໂດຍ. ອຸປະມາອຸປະໄມເຮົາເຫັນເລີຍ ພິສູດໄດ້ທຳມະດາແບບນີ້ເລີຍຂ້ານ້ອຍ ນ້ຳລົ້ນຈອກ ມັນກະຢູ່ຄືເກົ່າ ນ້ຳມັນບໍ່ເບິດ ແມ່ນບໍ່ຂ້ານ້ອຍ? ໂດຍ. ຖ້າເກີດວ່າເຮົາເຈດຕະນາຕັກອອກເດ້ ແມ່ນບໍ່ຂ້ານ້ອຍ? ນັ້ນແຫຼະ ນີ້ແຫຼະ ເລື່ອງກຳ ເລື່ອງບຸນ ເລື່ອງບາບ ມັນກໍເປັນຈັ່ງຊີ້ຂ້ານ້ອຍ. ມີແຕ່ວ່າແລ້ວແຕ່ທຳມະຊາດ ແລ້ວແຕ່ມັນຊິເປັນເອງມັນເນາະ. ແລ້ວແຕ່ມັນຊິເປັນເອງ ມັນລົ້ນແລ້ວມັນໄປມັນເອງ ເລື່ອງສະມາທິນີ້ນະ. ຄັນບັງຄັບມັນຫຼາຍ ເຈດຕະນາຫຼາຍ ມັນກໍຄ້າຍໆ ຄືມັນຊິເປັນອັນນັ້ນເນາະ. ໂດຍ. ໂດຍ ໂອ້ ໂດຍ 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 ສາທຸ. ແລະເຮົາກະຊິປະຕິບັດໄປແບບນີ້ເລື້ອຍໆເນາະ. ແນ່ນອນແລ້ວຂ້ານ້ອຍ. ຄູບາປາລົບໄວ້ແລ້ວວ່າ ຊິຕັດຕັນຫາຄວາມຢາກໃຫ້ມັນໄດ້ ບໍ່ຢາກໃຫ້ມັນໄປຕໍ່ ນັກປະຕິບັດເຮົາກໍຄືກັນເນາະ ບໍ່ຢາກໃຫ້ຫຼົງຫຼາຍ ຫຼົງຫຍັງ ເພາະວ່າເສດກະດາດມັນເອົາໄປນຳບໍ່ໄດ້. ແມ່ນເດີຂ້ານ້ອຍ. ມັນເອົາໄປນຳໄດ້ແຕ່ອະລິຍະຊັບເນາະຂ້ານ້ອຍເນາະ. ສາທຸ. ສ້າງບຸນສ້າງກຸສົນ ສະສົມບຸນບາລະມີຕົວເອງ. ໂດຍ. ດ້ວຍການບຳເພັນພຽນພາວະນານີ້ ບຸນຫາປະມານບໍ່ໄດ້ເລີຍ. ໂດຍ. ຝັງອະລິຍະຊັບຕົວເອງໄວ້ຫຼາຍໆ ຄືນີ້ຢູ່ໃນພີປະສາດນີ້ ຄັນວ່າຮ່າງກາຍນີ້ຂ້ານ້ອຍ ມັນແຕກສະຫຼາຍແລ້ວ ເຮົາບໍ່ມີໂອກາດເດ້ຂ້ານ້ອຍ. ແມ່ນເດີຂ້ານ້ອຍ. ເພາະວ່າຈິດກັບຮ່າງກາຍນີ້ນະ ມັນຢູ່ລວມກັນ ແຕ່ວ່າເມື່ອປຽບກັບສະເໝືອນອຸປະມາໄວ້ ປາຢູ່ໃນນ້ຳ ຄັນນ້ຳແຫ້ງ ປາມັນໄປໃສຂ້ານ້ອຍ? ຕາຍບໍ່? ມັນຕາຍແລ້ວຂ້ານ້ອຍ. ຕາຍ ຕາຍໄປໃສ? ຕາຍ ມັນຕາຍແຄ່ ຕາຍແຄ່ຮ່າງກາຍ ແຄ່ຮ່າງກາຍຊື່ໆ ໂດຍ ຈິດມັນກໍຕ້ອງໄປຕໍ່. ໂດຍ. ນີ້ແຫຼະ ຕາມເຫດຕາມປັດໄຈມັນ ເນາະ ຕາມເຫດຕາມປັດໄຈຂ້ານ້ອຍ. ເພາະສະນັ້ນ ເຮົາຢ່າຫຼົງຫຼາຍໃນໂລກໃບນີ້ເນາະ. ຫຼົງໂພຄະຊັບເນາະຂ້ານ້ອຍ. ຫຼົງໂພຄະຊັບ ໂພຄະຊັບກັບອະລິຍະຊັບເນາະຂ້ານ້ອຍເນາະ. ໂພຄະຊັບ ຂໍໂອກາດເວົ້ານິດໜ້ອຍໜຶ່ງ. ໂດຍ ມ່ວນໆ. ໂພຄະຊັບມີຫຍັງແດ່ນະເນາະ ສິ່ງທີ່ວ່າມີຮ່າງກາຍກໍແມ່ນໂພຄະຊັບເນາະເນາະ. ໂດຍ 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 ໂດຍ. ຮ່າງກາຍໂພຄະຊັບ ແລ້ວກະຍາດຕິພີ່ນ້ອງກໍໂພຄະຊັບ ລວມທັງລູກເມຍຜົວຕ່າງໆ ເປັນໂພຄະຊັບ ວັດຖຸເຂົ້າຂອງ ໄຮ່ນາຮົ້ວສວນເປັນໂພຄະຊັບ. ໂດຍ ແລະສິ່ງເຫຼົ່ານີ້ນີ້ ຄືຕົວຢ່າງຄືນາຊີ້ເນາະ ເນາະ ສວນທີ່ເຮົາຫາມາ ທີ່ຈິງແລ້ວມັນຢູ່ໃນດິນຕອນນີ້ ເຮົາເອົາໃຈໄປຍຶດຊື່ໆວ່າເປັນຂອງເຮົາ ແມ່ນບໍ່ລະ? ເຮົາເກີດມາກໍເຫັນເລີຍ. ໂດຍ ເກີດມາກໍເຫັນ ມີແຕ່ຄວາມເຮົາຍຶດຕິດວ່າເປັນຂອງເຮົາຊື່ໆ ຂຶ້ນກຳມະສິດວ່າເປັນຂອງເຮົາ. ໂດຍ. ໂດຍ ທີ່ຈິງແລ້ວເວລາຕາຍໄປມັນກໍເປັນ ຢູ່ຫັ້ນແຫຼະແມ່ນບໍ່? ກໍຢູ່ຫັ້ນແຫຼະ ມັນກໍຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ຮ້ອຍພົວພັນປີກໍຢູ່ຫັ້ນແຫຼະ. ໂດຍ ກໍກະດູກເຮົານີ້ແຫຼະ. ໂດຍ ກະດູກຊີ້ນເຮົາມາເປັນດິນຄືເກົ່າອີກ. ແມ່ນນະ ຂ້ານ້ອຍ ຈັ່ງວ່າຄົນເຮົາກໍໄດ້ໄປຫຼົງ ແມ່ນ ຫຼົງໂພຄະຊັບຫຼາຍ ໂດຍບໍ່ສົນໃຈຫຍັງ ບໍ່ສົນໃຈອະລິຍະຊັບ ແມ່ນບໍ່ ຂ້ານ້ອຍ? ບໍ່ ອະລິຍະຊັບ ສັດທາກໍບໍ່ມີ ສິນກໍບໍ່ມີ ຈາຄະກໍບໍ່ມີ ຄວາມສະຫຼັດສະເຫຼະອອກ ຄວາມ ຄືມື້ນີ້ໂຍມເພິ່ນຈາຄະອອກ ສະຫຼະອອກ ມາເປັນອະລິຍະຊັບ ອະນຸໂມທະນາບຸນນຳເພິ່ນເນາະ ເນາະ. ໂດຍ ໂດຍ ສາທຸ. ໂດຍ ແລ້ວກໍປັນຍາຊີ້ ຈາຄະ ແລ້ວກໍປັນຍາກໍບໍ່ມີ ເບິດ ເມື່ອບໍ່ມີຕົວນີ້ ມັນຊິເອົາຫຍັງມາພົ້ນອະບາຍເນາະ ເນາະ. ເມື່ອບໍ່ມີສິ່ງເຫຼົ່ານີ້ ສະນັ້ນ ໂອ້ຍ ອະລິຍະຊັບນີ້ເປັນສິ່ງທີ່ຄວນຫາເລີຍເນາະ ພິຈາລະນາ ໂອ້ ຈັ່ງວ່າ ປັນຍານີ້ ຂ້ານ້ອຍ ໂດຍ ເນາະ ຢາກເວົ້າໜ້ອຍໜຶ່ງເນາະ ຂ້ານ້ອຍ ໂດຍ ປັນຍານີ້ໃຫ້ເກີດຈາກການວິປັດສະນາເດີ ຂ້ານ້ອຍເນາະ. ແມ່ນແລ້ວ. ຢ່າເກີດຈາກຄວາມຈຳເລີຍ ເພາະວ່າມັນຂ້າມນ້ຳບໍ່ໄດ້ ຂ້ານ້ອຍ. ແມ່ນ ເອົາຄວາມຈຳມາເປັນປັນຍາກໍໄດ້ ຂ້ານ້ອຍ ແຕ່ວ່າເຮົາຢ່າໄປຍຶດໃນຄວາມຈຳ. ແມ່ນຄັບ. ຖ້າເຮົາປ່ອຍຄວາມຈຳນັ້ນ ຄວາມຈຳມັນຈະຫຼຸດໄປ. ຫຼຸດແຫຼະ. ຖ້າເກີດວ່າເຮົາຍຶດວ່າຄວາມຈຳຕົວນີ້ເປັນຈິງ ມັນກໍບໍ່ແມ່ນອະນິດຈັງ. ແມ່ນຄັບ. ມັນກໍເປັນທຸກຂັງກ່ອນນະ. ມັນກໍທຸກແລ້ວ ມັນກໍຍຶດ ມັນກໍຍຶດໃນສັນຍາ ເພາະວ່າ ຍຶດໃນຕົວນັ້ນ ແລ້ວກໍ ໂດຍ ເພາະວ່າທຸກຂັງມັນກໍທຸກເນາະ ເນາະ. ໂດຍ ແຕ່ອະນັດຕາເດ້ ອະນັດຕາມັນກໍບໍ່ມີຫຍັງ. ໂດຍ ມັນຂອງວ່າງເປົ່າອະ. ໂດຍ ເຈົ້າຍຶດ ເຈົ້າກໍບໍ່ແມ່ນຂອງວ່າງເປົ່າ ມັນກໍບໍ່ແມ່ນອະນັດຕາ ແມ່ນບໍ່ ຂ້ານ້ອຍ? ຈັ່ງວ່າລະບົບນາມຕົວນີ້ ມັນຂອງລະອຽດເນາະ ນະ ຂອງລະອຽດຕ້ອງສຳຜັດດ້ວຍຈິດທີ່ມັນລະອຽດ ໂດຍການທີ່ຝຶກເນາະ ເນາະ ສະມະຖະເປັນບາດຖານ. ໂອ້ ຈັ່ງວ່າ ຄືຍ່າເວົ້າຫັ້ນແຫຼະ ຍ່າງມາມື້ນີ້ ຂ້ານ້ອຍໄປທ້ວງໝາກງິ້ວ ໂອ້ຍ ແຕ່ຄາວຍັງນ້ອຍ ເຄີຍຜ່ານໆ ແລ້ວກໍເອົາໄປໃສ່ຮັງມົດແດງ ແລ້ວກໍມົດແດງມັນກິນ ແລ້ວກໍກັດຄືຊິແຊບ ກິນສົ້ມມັນນະ. ຍ່າກໍໄດ້ຟ້ອງກັນວ່າ ສັນຍາແຕ່ເກົ່າກໍຍັງເອົາມານະ ຂ້ານ້ອຍກໍຕັດເລີຍ ວົນເລີຍນະ. ແມ່ນ ກໍເລີຍແບບ ສາທຸ ໃຫ້ມັນເປັນອະດີດ ແຄ່ຮູ້ໄວ້ຊື່ ໆ. ໂດຍ ຮູ້ວ່າມັນຈຳແລ້ວກໍປ່ອຍມັນໄປເນາະ ຮູ້ມັນໄປ ກໍເສີຍໄປ ກໍແລ້ວໄປ. ໂດຍ ກໍຈັ່ງວ່າມານຳຍ່າກໍໄດ້ປັນຍາຫຼາຍ ໄດ້ຄວາມຮູ້ຫຼາຍ ໄດ້ສິ່ງທີ່ເຮົາບໍ່ເຄີຍມີປະສົບການ ຈິງເຮົາບໍ່ເຄີຍບໍ່ຮູ້ ເຮົາກໍໄດ້ຮູ້ໄດ້ເຫັນ. ຈັ່ງວ່າບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ບໍ່ໄປຫາຮຽນ ບໍ່ມີຄວາມຮູ້ ເພິ່ນວ່າ ແມ່ນບໍ່ ຂ້ານ້ອຍ? ສັດທາໃນພຸດທະບໍລິສັດຂອງພະພຸດທະອົງເນາະ. ຍັງອີກແລ້ວ ຄຳຖາມບໍ່? ຄືເຮົາເຂົ້າຊ່ວງທີ່ວ່າ ຕົວນີ້ເປັນສະຕິເຕືອນໃຈກັນເນາະ. ໂດຍ. ເຂົ້າໃນວິປັດສະນານີ້ ເພື່ອຫຍັງ? ເພື່ອບໍ່ຢາກໃຫ້ຫຼົງ. ຄູ່ມື້ນີ້ຄົນເຮົານີ້ນະ ຕັນຫາຢາກໄດ້ຫຼາຍ ແລ້ວກໍຫຼົງຫຼາຍ ເຫັນບໍ່? ບາງທີເຂົາເອີ້ນຫຍັງ? ໄຟທຳມະຊາດຫັ້ນນະ ຂ້ານ້ອຍ. ໂດຍ. ໄຟທຳມະຊາດຍັງບໍ່ເທົ່າກັບໄຟໃນຈິດໃນໃຈ ໃນໃຈເຮົານະ. ໄຟໃນຈິດໃນໃຈເຮົານີ້ມີແຕ່ຄວາມຢາກ ຄວາມຢາກໄດ້ ແລະ ເຮັດໃຫ້ໄໝ້ ເຮັດໃຫ້ເຮົາຮ້ອນ ເຮັດໃຫ້ເຮົາລົນ ເຮັດໃຫ້ເຮົາບໍ່ສະຫງົບ ເຮັດໃຫ້ເຮົາເປັນທຸກ. ໂດຍ. ດຽວເຮົາຈະບໍ່ມີໂອກາດເດ້ ເຮົາຫຼົງຫຼາຍ ບໍ່ມີໂອກາດກັບບ້ານເກົ່າເຮົາ. ເພາະນັ້ນຝາກໄວ້ເດີ ນັກປະຕິບັດເຮົາຢ່າຫຼົງຫຼາຍ ໃຫ້ກັບມາສູ່ສິນສູ່ທຳ ຈົນເຮົາກັບມາບໍ່ໄດ້ ເຮົາຊິຫຼົງເດ້. ຄັນເຮົາຫຼົງແລ້ວມັນຊິຍາກເນາະ. ໂດຍ. ມັນຈະບໍ່ມີໂອກາດກັບມາ. ໂດຍ. ອັນນັ້ນຝາກໄວ້ນີ້ ຝາກໄວ້ເນາະ. ໂດຍ. ຝາກໄວ້ ເຮົາກໍ ມື້ນີ້ກໍໄຟກໍມັນບໍ່ມີເນາະ. ໂດຍ. ໄຟມັນມືດຢູ່ໃນພີປະຊາຕອນນີ້ ມື້ 14 ຄ່ຳ ມື້ອື່ນກໍຈະຈາລິກອອກຕໍ່ໄປ. ມື້ນີ້ຮອດມື້ທີເທົ່າໃດແລ້ວ ຂ້ານ້ອຍ ເຮົາຍ່າງ? ມື້ທີ 5 ວັນທີ 5 ແລ້ວເນາະ. ໂດຍ. ຈະຂຶ້ນພູເຂົາຄວາຍ ແລະ ຂຶ້ນພູເກົ້າຫຼັກ ຈະໄປແບບນີ້ ຈົນຕັນຫາມັນຈົນຊິໝົດ ຈັ່ງຊິຢຸດໄປ ເພາະວ່າເດີມພັນດ້ວຍຊີວິດ. ໂດຍ. ມອບກາຍຖວາຍຊີວິດ ປະຕິບັດທຳບູຊາແດ່ອົງສຳມາສຳພຸດທະເຈົ້າ ບໍ່ມີສິ່ງໃດສິ່ງອື່ນປ່ຽນແປງເນາະ. ໂດຍ. ບໍ່ມີໃດແອບແຝງ ມີແຕ່ປະຕິບັດທຳບູຊາ ເພື່ອຫຍັງ? ເພື່ອວ່າໃຫ້ກິເລດມັນເບົາບາງ ຂ້ານ້ອຍເນາະ. ໂດຍ. ເພາະວ່າເຮົາໄປສິ່ງນີ້ບໍ່ມີຫຍັງເດີ ເຮົາຢູ່ໃນວິປັດສະນານີ້ກໍເຕືອນສະຕິຕົວເອງວ່າ ໂດຍ ເກີດມາແລ້ວຕ້ອງຕາຍແບບນີ້. ໂດຍ. ກ່ອນຊິຕາຍ ຂ້ານ້ອຍຊິຝັງອະລິຍະຊັບຕົວເອງໄວ້ຫຼາຍໆ. ໂດຍ ກຽມກາຍກ່ອນແກ່ເນາະ. ໂດຍ. ກຽມໂຕກ່ອນໄປ. ໂດຍ ກຽມໂຕກ່ອນໄປ. ກຽມໂຕກ່ອນຕາຍ. ກຽມໂຕກ່ອນຕາຍ ກຽມກາຍກ່ອນແກ່. ແມ່ນ ສາທຸ ເພາະວ່າເຮົາຊິໄປນີ້ ເຮົາບໍ່ມີອະລິຍະຊັບນີ້ ເຮົາຊິໄປຍັງທີ່ສຸຄະຕິບໍ່ໄດ້. ໂອ້ຍ ບໍ່ມີຊັບ ບໍ່ມີເງິນຈ້າງກັບລົດ ຢ່າຊິຂຶ້ນລົດນັ້ນ ເຂົາໄດ້ເນາະ. ແມ່ນ ເຮົາຊິໄປວຽງຈັນ ເຮົາກໍຕ້ອງມີເງິນຈ້າງຄ່າລົດເຂົາ ແມ່ນ ເຖິງເຂົາກໍຈະໄດ້ຂຶ້ນລົດ. ແມ່ນ. ຖ້າເກີດວ່າເຮົາບໍ່ມີເງິນ ເຮົາກໍໄປວຽງຈັນບໍ່ໄດ້. ອັນນີ້ຄືກັນ ເຮົາບໍ່ມີອະລິຍະຊັບ ເຮົາກໍໄປສູ່ສຸຄະຕິບໍ່ໄດ້. ໃຜຊິໃຫ້ເຮົາໄປ? ໂດຍ. ຄັນເຮົາ ຕອນເຮົາມີຊີວິດຢູ່ ເຮົາປະໝາດແລ້ວ ເຮົາແຕ່ກິນ ມ່ວນຊື່ນ ເຕັ້ນລຳ ແລະສຸດທ້າຍມາ ຮ່າງກາຍເຮົາແກ່ແລ້ວ ເຮົາກໍຄ່ອຍຊິເຂົ້າມາ ແລ້ວມັນກໍສາຍເກີນໄປບໍ່? ເຮືອມັນເພພັງແລ້ວອະ ໂດຍ ພາຍຕໍ່ບໍ່ໄດ້ ຂ້າມ ໂດຍ ນ້ຳບໍ່ໄດ້ແລ້ວອະ ເຮົາກໍໝົດໂອກາດໄປຮຽນຢູ່ໃນກາງນ້ຳ ເຮືອມັນກໍຈົມ. ໂດຍ. ຈົມແລ້ວມັນກໍໄປຕໍ່ບໍ່ໄດ້ບາດນີ້. ໂດຍ ມັນ ໄມ້ພາຍມັນແຕກ ມັນຫັກ ມັນແຮງຊ້າເນາະ ມັນຈົມ. ແມ່ນ ຕາບໃດຊີວິດຄູບາຍັງບໍ່ທັນສິ້ນນະ ຄູບາຊິທຳລາຍຕັນຫາ ໂດຍ ໃຫ້ສິ້ນພົບສິ້ນຊາດໃນຊາດນີ້. ສາທຸ. ຖ້າບໍ່ສິ້ນກະຊິປະຕິບັດໄປຈົນຮອດມື້ລົມຫາຍໃຈສຸດທ້າຍ. ໂດຍ. ໃຜຊິຢາກມາປະຕິບັດນຳ ຜູ້ນັ້ນຕ້ອງພິຈາລະນາດີໆ. ຈະຊິມາປະຕິບັດກໍຕ້ອງເດັດດ່ຽວ ຕ້ອງຂະຫຍັນ. ໂດຍ. ຕ້ອງຝັງອະລິຍະຊັບຕົວເອງຫຼາຍໆ ຕ້ອງເຮັດຄວາມພຽນດ້ວຍຕົວເອງ ສອນແລ້ວ ອົບຮົມກັນແລ້ວ. ໂດຍ. ບໍ່ແມ່ນວ່າຊິມາແລ້ວ ມາກິນມານອນ ກິນແລ້ວກໍນອນ ບໍ່ຕ້ອງມາກະຢ່າ. ເພາະວ່າຄູບານີ້ເປັນຄົນທີ່ເຮັດຈິງຈັງເນາະ. ໂດຍ. ທີ່ປະຕິບັດລົງມືຈິງ ທຳຈິງ. ມາແລ້ວປະພຶດປະຕິບັດ ຢ່າເພັ່ງເລັງຈັບຜິດຜູ້ອື່ນເຂົາ ມັນເປັນສະມຸໄທບໍ່? ເປັນຫຍັງ? ໂອ້ຍ ເພັ່ງເລັງມັນກໍເອີ້ນວ່າເຮັດໃຫ້ເຈົ້າຂອງເດືອດຮ້ອນນະ ເປັນສະມຸໄທຫັ້ນແຫຼະ. ໂດຍ ເຮັດໃຫ້ຕົວເອງຢູ່ບໍ່ໄດ້ເນາະ. ໂດຍ ຢູ່ບໍ່ໄດ້. ຄັນເບິ່ງຕົວເອງອະ ມັນຊິແຈ່ມແຈ້ງ. ເບິ່ງແຕ່ຜູ້ອື່ນເຂົາ ມັນມີແຕ່ ເຂົາເອີ້ນວ່າຄົນພານບໍ່ ຂະນ້ອຍ? ໂອ້ຍ ຈັກຄົນ ເປັນທັງຄົນພານ ເປັນທັງຄົນຊົ່ວຫັ້ນແຫຼະ. ໂດຍ ໂດຍ ເພາະວ່າບໍ່ຍອມເບິ່ງຕົວເອງເນາະ. ໂດຍ. ນີ້ແຫຼະ ຢູ່ໃນພີປະສາດນີ້ ບາງຄັ້ງນະ ຂະນ້ອຍ ມັນມີເລື່ອງປະຫຼາດ. ອັນນີ້ຈະເລົ່າຕໍ່ອີກໜ້ອຍໜຶ່ງ. ໂດຍ ໂດຍ ນິມົນ. ມີເລື່ອງປະຫຼາດ. ນີ້ເລົ່າແລ້ວ ເຄີຍເລົ່າແລ້ວ. ເຂດທີ່ເຮົາຍ່າງແຕ່ໃຕ້ຮອດເໜືອນີ້ ບາງພີປະສາດນີ້ ເຂົາກໍດີ. ໂດຍ. ບາງຄັ້ງເຂົາກໍມາມົນເຮົາ. ບາງຄັ້ງເຂົາກໍ ບໍ່ຮັບສ່ວນບຸນ. ບໍ່ຮັບສ່ວນບຸນ. ອໍ ຄືພີປະສາດໃນຊ່ວງສະໄໝຕອນ ໂດຍ 2 ພັນສາເນາະ. ໂດຍ ຂ້ານ້ອຍເຄີຍມານອນຢູ່ນີ້. ອໍ ນອນຢູ່ນີ້ປຶບ ຂ້ານ້ອຍອອກຈາກສະມາທິ ຂ້ານ້ອຍແຜ່ເມດຕາ. ບັດມື້ທີສອງກໍອອກໄປ ອອກໄປຕອນເຊົ້າ. ໂດຍ ເຂົາໄປຕາມຂ້ານ້ອຍໄປ ວ່າ ຕາມໄປ ຂອງເຈົ້າກິນບໍ່ແຊບ ເອົາຄືນໄປ. ອໍ ຍ້ອນຫຍັງ? ຍ້ອນ ອັດຕາ ຈິດເຂົາບໍ່ຍອມຮັບເດ້ ຈິດໃຈເຂົາຕ່ຳເດ້. ອໍ ທີ່ຈິງຫັ້ນນະ ສ່ວນບຸນນີ້ນະ ເພິ່ນແຜ່ໃຫ້. ອັນນີ້ເປັນລິມິດເດີ ຢ່າສູ່ເຊື່ອເດີ. ອັນນີ້ເວົ້າແຕ່ປະສົບການທີ່ຜ່ານມາ ພີປະສາດຕົນໜຶ່ງ ຢ່າສູ່ເຊື່ອ. ທ່ານຜູ້ໃດເຊື່ອ ຜູ້ນັ້ນໂງ່ເນາະ ຂະນ້ອຍເນາະ. ໂດຍ ໂດຍ ຕ້ອງ ຕ້ອງພິສູດດ້ວຍຕົນເອງ. ໂດຍ ໄປຜູ້ດຽວ. ສາທຸ ຢາກເຫັນຈິດຕົວເອງ ໄປຜູ້ດຽວ ໄປນອນພີປະສາດຜູ້ດຽວ. ໂດຍ ອັນນີ້ຄູບາໄປນອນພີປະສາດມາແລ້ວ ຈັກປີ 4 ປີ 5 ປີ. ໂດຍ ຈັ່ງເອົາຜູ້ອື່ນມາຝຶກນຳ. ໂດຍ. ຖ້າເກີດວ່າເຮົາເຫັນແລ້ວ ເຮົາເອົາຜູ້ອື່ນໄປນຳ ມັນຈະມີຄົນຕໍ່ໄປ ແນ່ນອນເລີຍນະ. ຖ້າເກີດວ່າເຮົາເຫັນແລ້ວ ເຮົາໄປຜູ້ດຽວ ເຮົາ ຜູ້ອື່ນເດ້ ໃຜຊິສືບຕໍ່? ມັນກໍໝົດບໍ່ ຂະນ້ອຍ? ແນ່ນອນ ແນ່ນອນ. ໂຕນີ້ຄູບາເຂົ້າໄປໝ່ອງໃດ ມັນມີ ຄູບາກໍມັກແຜ່ເມດຕາ ມັກໄປນອນພີປະສາດ ມັນເຕືອນສະຕິໄດ້ດີເດ້ ຂະນ້ອຍນະ. ໂດຍ ເຕືອນສະຕິໄດ້ດີ ແລະເຕືອນຕົວເອງ ແລະເຕືອນຜູ້ອື່ນເຂົາ. ໂດຍ ນຳພາຕົວເອງ ນຳພາຜູ້ອື່ນເຂົາ. ເຮົາບໍ່ເກັ່ງດອກ ແຕ່ວ່າ ໂດຍ ເຮົາໄປເພື່ອບໍ່ໃຫ້ຕົວເອງປະໝາດ. ອໍ ເນາະ ຂະນ້ອຍເນາະ. ໂດຍ ທີ່ວ່າຍ່າເວົ້າໄປເມື່ອກີ້ ທີ່ວ່າມັນກິນບໍ່ແຊບ ມັນບໍ່ເອົາສ່ວນບຸນ ສະແດງວ່າມັນບໍ່ຮູ້ຈັກບຸນ ມັນບໍ່ຮູ້ຈັກບາລະມີ ມັນບໍ່ເຄີຍສຳຜັດກັບສິ່ງເຫຼົ່ານັ້ນ ມັນບໍ່ເຄີຍຮູ້ ບໍ່ເຄີຍເຫັນ ບໍ່ເຄີຍເຂົ້າໃຈວ່າລົດຊາດຂອງບຸນຈັ່ງໃດ ແມ່ນບໍ່? ກໍ ເໝືອນເຮົາ ອຸປະມາເໝືອນເຮົາຊິກິນນ້ຳຫົວເສືອນີ້ ເຮົາບໍ່ຈັກວິທີໄຂ ເຮົາກໍໄດ້ກິນມັນບໍ່ໄດ້ເນາະ. ໂດຍ ໂດຍ ໂດຍ. ອັນນີ້ຄືກັນເດ້ ບໍ່ຮູ້ຈັກບຸນ ກໍໄດ້ສຳຜັດບຸນບໍ່ໄດ້ເນາະ. ໂດຍ. ກໍໄດ້ໄປສົ່ງຄືນແມ່ນບໍ່? ແມ່ນ. ກໍໄດ້ຂອງເຈົ້າກິນບໍ່ແຊບ. ກໍຕອນເຂົາມີຊີວິດຢູ່ອະ ເຂົາເຮັດຫຍັງອະ? ຕາມເຫດ ໂດຍ. ຕາມທີ່ເຈດຕະນາ. ເຈົ້າເຈດຕະນາເຮັດບຸນ ເຈົ້າກໍໄດ້ບຸນເນາະ. ໂດຍ. ກໍເນາະ. ໂດຍ. ອັນນີ້ເຮົາມີແຕ່ຕິດມ່ວນ ຕິດຊື່ນ ຕິດລຳ ຕິດ ອໍ ຕິດຟ້ອນລຳທຳເພງ ຕິດອະບາຍະມຸກ. ໂດຍ. ມັນຕິດ ມັນໄປໃສບໍ່ໄດ້. ໄປໃສບໍ່ໄດ້ແລ້ວ ຈະເສຍຊາດເກີດຂະນ້ອຍ. ທີນີ້ແຫຼະ ເຮົາຈະເຕືອນສະຕິກັບວ່າ ໂດຍ. ຈົ່ງຮັກສາສິນ ບຳເພັນພຽນພາວະນາ ບໍ່ຕ້ອງສັດທາພໍ່ແມ່ຄູບາອາຈານດອກ ສັດທາອົງສຳມາສຳພຸດທະເຈົ້າ ສັດທາສິນ. ໂດຍ. ເນາະ ຂະນ້ອຍເນາະ. ໂດຍ ໂດຍ. ສັດທາພະພຸດ ພະທຳ ພະສົງ ຜູ້ນັ້ນນະ ຄືປະຕິບັດທຳບູຊາ ຜູ້ນັ້ນລະສັດທາພະພຸດທະເຈົ້າ. ໂດຍ. ຂໍໂອກາດໜ້ອຍໜຶ່ງ ທີ່ວ່າຜີນະ ຜີກັບຜີກັບ ທີ່ວ່າເຂົາເພີດເພີນໃນອະບາຍະມຸກເນາະ ໃນອະບາຍະມຸກ ເຂົາກໍໄດ້ຕິດຕົວນັ້ນ ເຂົາບໍ່ຮູ້ຈັກວ່າສິ່ງທີ່ມັນດີກວ່ານັ້ນ ມັນເໜືອກວ່າອະບາຍະມຸກຫັ້ນ ມັນມີປະເສີດກວ່າ ເຂົາບໍ່ເອົາເນາະ ເນາະ. ອຸປະມາເໝືອນຄົນຕິດກາມ ຕິດກາມ ແຕ່ວ່າອຳນາດຂອງທີ່ວ່າມັນມີຊົງພະລັງກວ່າ ມັນຍິ່ງໃຫຍ່ເໜືອກວ່າກາມ ມັນຄືຫຍັງ? ຄືຄວາມສະຫງົບ. ເຂົາບໍ່ເຄີຍຈັກ ເຂົາກໍວ່າ ໂອ້ຍ ເອົາແຕ່ກາມນີ້ກໍພໍແລ້ວ ເຂົາຊິວ່າເດ້ເນາະ ແມ່ນບໍ່ຂະນ້ອຍ? ເຂົາບໍ່ເຄີຍລິມລົດຊາດ ໂດຍ. ຂອງຄວາມສະຫງົບ ຄວາມສະຫງົບ. ບໍ່ເຄີຍລິມລົດຊາດອານາປານາສະຕິ. ໂດຍ. ເຂົາລິມລົດຊາດແຕ່ປັດໄຈສີ່ ປັດໄຈສີ່ ຄວາມສະບາຍ ໂດຍ. ຄວາມສະບາຍ ຄວາມສຸກຊົ່ວຄາວ ໂດຍ. ຄືກິເລດ. ຄວາມສຸກທີ່ແທ້ຈິງອະ ຄືການບໍ່ຕາຍບໍ່ເກີດ. ໂດຍ. ເຂົາບໍ່ຮູ້ຈັກຕົວນີ້ເດ້. ໂດຍ. ຍັງບໍ່ຮູ້ຈັກວ່າ ນິບພານັງປະລະມັງສຸຂັງເນາະ. ໂດຍ. ໂອ້ຍ ສຸກຕົວນີ້ ນິບພານເປັນສຸກຢ່າງຍິ່ງເນາະ. ໂດຍ. ເຂົາບໍ່ຮູ້ຈັກ ເຂົາບໍ່ໄດ້ສຳຜັດ. ທີ່ຈິງແລ້ວມັນມີດີກວ່ານີ້ອີກ ດີເໜືອດີ ປະເສີດກວ່າກາມ ກວ່າສິ່ງທີ່ ຄືອຸປະມານະ ເດັກນ້ອຍ ຕອນມັນເປັນເດັກນ້ອຍ ມັນໃນໄວຄົນນີ້ນະ ຕອນຍັງນ້ອຍ ມັນກະມ່ວນກັບການຫຼິ້ນ ການຫຼິ້ນນັ້ນຫຼິ້ນນີ້ ບັດໃຫຍ່ຂຶ້ນມາ 30 40 ປີ ຫຼືວ່າອັນນັ້ນ ມາເຈີກາມກໍວ່າ ກາມຄັກກວ່າການຫຼິ້ນການທ່ຽວ ແມ່ນບໍ່? ກາມຄືການ ເອີ້ນວ່າສະເຫວີຍຮູບສຽງກິ່ນລົດຫັ້ນແຫຼະ ລວມທັງຫັ້ນເນາະ ເນາະ. ທີ່ຈິງແລ້ວ ບັດນີ້ຖ້າວ່າອອກຈາກກາມໄດ້ ຫຍັບຂຶ້ນມາອີກ ເອົາຄວາມສະຫງົບ ໂອ້ຍ ມັນສຳຜັດ ມັນປຽບທຽບ ມັນດີສຸດຍອດເນາະ ເນາະ. ເໝືອນອຸປະມາເໝືອນເຮົາຂຶ້ນສູງແລ້ວ ຫຼຽວລົງຂ້າງລ່າງເນາະ ເນາະ ມັນຊິເຫັນວ່າກາມ ໂອ້ຍ ມັນເປັນຂອງຕ່ຳຊາບເດ້ ຄຳໂມເປັນຂອງຊາວບ້ານເດ້ ແມ່ນບໍ່ຂະນ້ອຍ? ເຮົາຍ່າງໄປນີ້ນະ ນີ້ນະ ຫຼຽວເຫັນຄວາຍ ໂດຍ. ແມບຂີ້ຕົມ ໂດຍ. ແລ້ວເຈົ້າຊິລົງບໍ່ຂີ້ຕົມ? ແມ່ນແລ້ວຂະນ້ອຍ. ບໍ່ລົງເດ້ ບໍ່ລົງແລ້ວ. ມັນລົງໄປມັນກໍເປື້ອນ ເປື້ອນເນາະ. ຊິລົງໄປຫຍັງ? ອັນມັນຂອງ ຂອງຕ່ຳ ຂອງຕ່ຳຊາມອະ. ມີແຕ່ເນົ່າ ມີແຕ່ເໝັນອະ. ໃນຮ່າງກາຍຊິມີຫຍັງ? ເຈົ້າລອງໄປແປງຟັນເບິ່ງດູ ຈັກສາມມື້ນີ້. ແມ່ນແລ້ວຂະນ້ອຍ. ຂອງວິເສດເລີຍ ຂອງເນົ່າ ຂອງເໝັນ. ແຕ່ວ່າບຸກຄົນໃດເໝັນປຶບນັ້ນ ລັງກຽດນັ້ນ ສະແດງວ່າເຈົ້າບໍ່ມີປັນຍາ. ໂດຍ. ຖ້າບຸກຄົນໃດເຈີເໝັນແລ້ວ ໂອ້ຍ ມັນຊາກສົບ ໜ້າເບື່ອໜ້າໜ່າຍແລ້ວ ມັນເໝັນແລ້ວ ມັນຊິເກີດມາເອົາຫຍັງ? ຂໍໂທດຂໍອະໄພ ກິນແລ້ວກໍຂີ້ເນາະ. ໂດຍ. ມັນຊິມີຫຍັງໃນຮ່າງກາຍ? ໂດຍ. ມີສິ່ງດຽວທີ່ເອົາໄປໄດ້ ຄືອະລິຍະຊັບ ຄືການບຳເພັນພຽນພາວະນາ ຮັກສາສິນ ຮັກສາຈິດ ຮັກສາໃຈ. ໂດຍ. ນີ້ແຫຼະເປັນອັນສິ່ງທີ່ປະເສີດສູງສຸດ ໂດຍ. ຂອງສາສະໜາພຸດເຮົາ. ຖ້າໃຜບໍ່ຮູ້ຈັກສິ່ງນີ້ນະ ຢ່າຫວັງເດ້. ເຫັນບໍ່? ຄົນເຮົາຄູ່ມື້ນີ້ ຕອນມີຊີວິດຢູ່ອະ ບໍ່ລົງວັດລົງວາ ບໍ່ລົງເຮັດບຸນ ມາຕາຍໄປເອົາກະດູກເຂົ້າທາດ ໂດຍ. ໄປຢູ່ໃນວັດ ມັນມີປະໂຫຍດຫຍັງ? ບໍ່ມີແຫຼະ. ໄປ ເອີ້ນວ່າອະນຸເຄາະອຸປະຖົງອຸປະຖາກກັນ ຕອນຍັງເປັນກະດູກຢູ່ ຕອນຍັງມີຊີວິດຢູ່ ບໍ່ສົນໃຈອຸປະຖົງອຸປະຖາກ ດູແລລ້າງ ຄັນວ່າໃຫ້ຄວາມກະຕັນຍູທັງຍາດທັງພໍ່ທັງແມ່ກໍດີເນາະ. ແມ່ນ. ຕອນຕາຍແລ້ວຈັ່ງໃຫ້ຄວາມກະຕັນຍູ. ອັນນີ້ຄອບຄົວ ເວົ້າຄອບຄົວຄູບາເດີ. ໂດຍ. ເພາະວ່າຍາດຕິພີ່ນ້ອງຄູບານີ້ກໍບໍ່ຄ່ອຍໄດ້ເຂົ້າວັດ. ໂດຍ. ພໍໄປສອນເຂົາ ໂດຍ ເຂົາກໍບອກວ່າສອນຕົວເອງໃຫ້ມັນໄດ້ກ່ອນ. ໂອ້ ເປັນບົດຮຽນຂະນ້ອຍເລີຍເດ້. ໂດຍ. ໂຍມເອື້ອຍຄູບານີ້ບໍ່ເຄີຍເຂົ້າວັດ. ເປັນຫຍັງບໍ່ລົງວັດລົງຟັງ ຈຳສິນ ບຳເພັນພຽນພາວະນາແດ່ ຟັງເທດຟັງທຳແດ່. ໂດຍ. ສອນຕົວເອງໃຫ້ໄດ້ກ່ອນ ເພິ່ນວ່າ. ເຮົາກໍມອບໃຫ້ໝູ່ຄະນະໄປສອນເຂົາ. ໂດຍ ໂດຍ. ເຮົາບໍ່ ເຮົາຫຼີກມາ ເຮົາເປັນຍາດເດ້. ແມ່ນໆໆ ເຮົາບໍ່ກ້າສອນ. ຍ້ອນຫຍັງ? ຍ້ອນວ່າເຫັນເຂົາແລ້ວວ່າ ອະດີດຊາດກ່ອນນະ ໂດຍ ເອື້ອຍຜູ້ນີ້ເຄີຍຂ້າຄົນ ໂອ້ ຂ້າຄົນແລ້ວເອົາໄປຕອງປົກມ້ຽນ ໂດຍ ປົກມ້ຽນແລ້ວທີນີ້ ຄົນນັ້ນໄປເຈີ ໄປເຈີແລ້ວໄປແຈ້ງຕຳຫຼວດຈັບເພິ່ນ ໂດຍ ຈັບແລ້ວຊາດນີ້ກໍສັນເຂົ້ານ້ຳກະໂຕກດຽວກັນ ແກງໜໍ່ໄມ້ຮ້ອນໆ ກໍຍັງໃສ່ກັນເລີຍ ຍັງໃສ່ກັນເນາະ ບໍ່ຖືກັນຄົນນ້ອຍ ຊາດນີ້ກໍກັບມາເປັນເອື້ອຍເປັນນ້ອງກັນ ຊິຂ້າກັນ ຍ້ອນເຫັນອະດີດຊາດເພິ່ນແລ້ວກໍຢ່າເນາະ ເວນລະງັບເລື່ອງການບໍ່ຈອງເວນເນາະ ແມ່ນ ອັດຕາ ກໍເລີຍປ່ອຍ ປ່ອຍ ອັດຕາມັນ ໄປ ອັດຕາເຂົາມັນຍັງບັງມາຕະຫຼອດເນາະ ຄູ່ມື້ນີ້ເຈີ ເຂົາໜ້ອຍນ້ຳຕາໄຫຼເດ້ ເຂົາໜ້ອຍ ໂດຍ ເຈີ ອັນນີ້ບໍ່ ເຈີແລ້ວນ້ຳຕາໄຫຼ ນ້ຳຕາເພິ່ນໄຫ້ນະ ປ່ຽນແລ້ວບໍ່? ໜ້າບໍ່ ກໍບໍ່ຮູ້ຄືກັນ ແຕ່ກໍບອກເພິ່ນຢູ່ ກໍສອນເພິ່ນຢູ່ ແຕ່ນ້ຳຕາເພິ່ນໄຫຼ ກໍໜ້າຊິປ່ຽນແລ້ວບໍ່? ໂດຍ ໜ້າຊິປ່ຽນນັ້ນແຫຼະ ໜ້າຈະ ເພາະວ່າເພິ່ນ ສຳນຶກໄດ້ນະ ເລື່ອນເຫັນເດ້ ເລື່ອນເຫັນໃນໂທລະສັບເດ້ ໂດຍ ແລ້ວຈະໄດ້ບອກ ໂອ້ ວ່າເຮົາສັດທາອົງສຳມາສຳພຸດທະເຈົ້າ ໂດຍ ສິ່ງໃດບໍ່ແມ່ນ ຂ້ານ້ອຍບໍ່ເດີນຕາມໃດ ຂ້ານ້ອຍ ໂດຍ ເຖິງຈະຫຍັງກໍແລ້ວແຕ່ ຄັນວ່າຜູ້ໃດທີ່ອອກນອກພະພຸດພະທຳພະສົງ ໂດຍ ຂ້ານ້ອຍບໍ່ໄປນຳເດັດຂາດ ເຖິງເຈົ້າຊິຕັດຫົວຂ້ານ້ອຍໄປຕັ້ງ ກໍຂ້ານ້ອຍກໍຍອມໃຫ້ຕັດ ໂອ້ ສາທຸ ເພາະວ່າຂ້ານ້ອຍສັດທາພະພຸດທະເຈົ້າ ແນ່ນອນແລ້ວ ສັດທາເຕັມປ່ຽມເລີຍເດ້ ສັດທາ ຮາກແກ້ວມັນຢັ່ງລົງເລິກແລ້ວ ມັນແຂງແກ່ນ ຕາຍສ່ຳໃດກໍຊິເອົາ ເຈົ້າຊິເອົາຫຍັງໄປກໍເອົາໄປ ຂ້ອຍບໍ່ຫວງຫຍັງ ໂດຍ ເພາະວ່າຂ້ອຍມີແຕ່ພະພຸດພະທຳພະສົງ ໂດຍ ຍ່າງເຫັນບໍ່ ເຮົາຍ່າງມາຮ້ອນໆ ໂອ້ຍ ແນ່ນອນ ປະຕີນຍ່າງ ເບິ່ງຄວາມຮູ້ສຶກ ຕະຫຼອດເວລາ 6 ປີ ຂ້ານ້ອຍບໍ່ເຄີຍຢຸດຍ່າງ ໂດຍ ຍ່າງມາ ສາທຸ ປີລະສອງສາມເທື່ອ ອະນຸໂມທະນາບຸນ ໂດຍ ສາທຸ ຂັນຕິບາລະມີຂອງຍ່າ ດ້ວຍການທີ່ທໍລະຫົດຍ່າງປາຕີນ ແດດ ເທິງແດດ ທ່ຽງ ແດດ ເອົ້າ ແດດມັນຮ້ອນຫັ້ນນະ ສຳຜັດກັບພື້ນຖະໜົນ ແຮງຮ້ອນກວ່າເກົ່າ ອັນເວລາຍ່າງເດີນີ້ ເວລາປາຕີນນີ້ ມັນເປັນຢາເດ້ຂ້ານ້ອຍ ຢາວິເສດ ຢາຫຍັງ ຄືເອົາເລືອດນີ້ລົງທີ່ປາຍຕີນນີ້ ແລ້ວກໍເຮົາບໍ່ປວດຫົວ ໂດຍ ຂ້ານ້ອຍ ເພາະວ່າມັນເປັນ ມັນນວດໃຫ້ເນາະ ມັນນວດໃຫ້ຂ້ານ້ອຍ ມັນນວດໃຫ້ນີ້ ມັນແຂງເດ້ ມັນນວດໃຫ້ ອັນນີ້ເປັນຢາວິເສດເດີ ຍາດໂຍມເດີ ເພາະວ່າເຮົາຍ່າງປະແດ່ ມັນເຈັບກໍໃສ່ໃຫ້ມັນໜ້ອຍໜຶ່ງ ຢ່າປ່ອຍມັນເນາະ ໂດຍ ໂດຍ ຢ່າປ່ອຍໃຫ້ມັນແຕກສະຫຼາຍ ເຮົາຕ້ອງມີປັນຍາ ເວລາມັນຮ້ອນຕົກລົນ ມັນລຶ້ງເດ້ຂ້ານ້ອຍ ມັນລຶ້ງ ໂດຍ ໂອ້ ກິເລດມັນມາປຶບ ເຮົາປ່ອຍເລີຍ ປ່ອຍເກີບແລ້ວກໍຍ່າງ ມັນປຶບ ມັນຂາດສະຕິເດ້ຂ້ານ້ອຍ ໂດຍ ຂາດສະຕິຈັ່ງໃດ ປ່ອຍເກີບ ຖ້າວ່າມີສະຕິກໍເຮົາໃສ່ໃຫ້ມັນໜ້ອຍໜຶ່ງ ໃສ່ໃຫ້ມັນດີໃຈ ດີໃຈໜ້ອຍໜຶ່ງ ປຶບ ຄັນມັນຂາດສະຕິ ປົດເກີບ ໂດຍ ຍ່າງ ອັນນີ້ແຫຼະ ນີ້ສູດຂອງຂ້ານ້ອຍໄດ໋ຂ້ານ້ອຍ ແມ່ນໆ ຍ່າງປຶບ ເວລານອນຄືກັນ ນັ່ງສະມາທິກັນ ຄັນມັນມັກນອນຫຼາຍ ບໍ່ຕ້ອງໃຫ້ມັນນອນ ອໍ ຄັນມັນກິນຫຼາຍ ຈັກມັນມັກໄດ້ ບໍ່ໃຫ້ມັນກິນ ໂດຍ ສວນມັນຕະຫຼອດເລີຍເດ້ ສວນທາງເນາະ ສວນທາງຕະຫຼອດ ທວນກະແສ ໂດຍ ທວນກະແສ ນີ້ແຫຼະ ສາທຸ ເຮົາເກີດມາເພື່ອປະຕິບັດ ຢ່າເຮັດເລາະຫຼິ້ນໄດ໋ ບໍ່ມີໂອກາດ ຕອນເຮົາຍັງເປັນໄວລຸ້ນ ເຮົາຍັງມີເຫື່ອມີແຮງໜ້ອຍ ໂດຍ ຮ່າງກາຍຍັງບໍ່ທັນຕາຍແມ່ນບໍ່? ໂດຍ ຍັງບໍ່ແຕກສະຫຼາຍ ຍັງບໍ່ເຈັບ ຍັງບໍ່ປ່ວຍ ກ່ຽວເຮັດ ໂດຍ ດຽວນອນດົມອົກຊີແລ້ວບໍ່ມີໂອກາດ ແມ່ນຕົວະ ໂດຍ ຊິລວຍປານໃດເງິນກໍບໍ່ເອົາແລ້ວຕອນນັ້ນເນາະ ຕໍ່ໃຫ້ເຈົ້າມີເງິນ 100 ລ້ານ ເຈົ້າກໍຊື້ລົມຫາຍໃຈເມື່ອວານນີ້ບໍ່ໄດ້ ໂດຍ ແນ່ນອນແຫຼະ ຕໍ່ໃຫ້ເຈົ້າມີເງິນ 1000 ລ້ານ ເຈົ້າກໍຊື້ລົມຫາຍໃຈເມື່ອວານນີ້ບໍ່ໄດ້ ໂດຍ ໂຕນີ້ແຫຼະ ວ່າຄວາມຈິງໃນລົມຫາຍໃຈຄືຂອງທ່ຽງ ແມ່ນ ບ້ານເກົ່າເຮົາຄືລົມຫາຍໃຈ ຄືມັນຕາຍ ເວລາຕາຍໄປ ຖ້າໃຜຂາດສະຕິ ກໍກັບຄືນມາຊະ ກັບມາຢູ່ໃນອ້ອມກອດຂອງພໍ່ ຄືອົງສຳມາສຳພຸດທະເຈົ້າ ເອົາພະພຸດພະທຳພະສົງເປັນສະລະນະ ໂດຍ ຮັກສາສິນ ຮັກສາຈິດ ຮັກສາໃຈຕົວເອງ ຍາມມັນຈະໂກດຢາກຮ້າຍ ນີ້ແຫຼະອາລົມນີ້ແຫຼະ ຄືອາລົມແມ່ນບໍ່ຂ້ານ້ອຍ? ແມ່ນແລ້ວ ມັນຢາກຮ້າຍ ກໍບໍ່ໃຫ້ມັນຮ້າຍ ອຸບໄວ້ ກັດແຂ້ວໄວ້ ບໍ່ໃຫ້ມັນຮ້າຍ ບໍ່ໃຫ້ມັນອອກໄປຍິງຊາວບ້ານເຂົາ ແລະມັນຈະຊິນມັນເອງຫັ້ນເນາະ ແມ່ນ ມັນຄ່ອຍດັບເອງ ແມ່ນ ເນາະ ກິເລດຕົວໃດມັນບໍ່ຍອມ ອັດຕາຕົວໃດ ເຮົາກົ້ມກາບໄຫວ້ ໂດຍ ນ້ອມເຂົ້າໄປ ຈິດມັນ ມື້ໜ້າມັນຈະນ້ອມເອງຂອງມັນອອກ ໂດຍ ມັນອໍໂຕ້ຂອງມັນເອງ ໂດຍ ຖ້າເກີດວ່າບືນເສີບບືນໄປບືນມາ ມັນຍິ່ງສູງ ອັດຕາຕົວນີ້ນະ ອັນນີ້ເລື່ອງຈິງ ເພາະວ່າຂ້ານ້ອຍນີ້ນະ ຂ້ານ້ອຍ ໂດຍ ຂ້ານ້ອຍເຄີຍເດ້ ເຄີຍເປັນແບບນີ້ ໂດຍ ເຄີຍບໍ່ຍອມຄົນ ໂອ້ຍ ປະຕິບັດດີ ຂຶງຂັງຂ້ານ້ອຍ ບັດສຸດທ້າຍ ໄປນອບນ້ອມຖ່ອມຕົນ ໂອ້ຍ ເຈີພະທານເພິ່ນຫຼາຍພັນສາຂ້ານ້ອຍ ແຕ່ເພິ່ນເຄົາລົບຂ້ານ້ອຍ ຂ້ານ້ອຍ ເປັນສະຕິເຕືອນຈິດ ຂ້ານ້ອຍພັນສາດຽວ ເພິ່ນຍ່າງທາງຫຼັງຂ້ານ້ອຍ ເພິ່ນກົ້ມຂ້ານ້ອຍ ບໍ່ ເອົ້າ ແລ້ວຂ້ານ້ອຍມັນພິຈາລະນາເບິ່ງ ເອົ້າ ແລ້ວຂ້ານ້ອຍພັນສາດຽວ ເປັນຫຍັງຂ້ານ້ອຍຄືຍ່າງໄປເສີຍເລີຍ ບໍ່ຍອມກົ້ມນີ້ນະ ຂ້ານ້ອຍກໍເລີຍ ໂອ້ ຄິດເບິ່ງ ຂ້ານ້ອຍຊິເອົາ ຄູບາອາຈານເປັນແບບຢ່າງ. ເອົາພະອາຈານຄົນນີ້ເປັນແບບຢ່າງ ໂດຍ ນັບແຕ່ມື້ນີ້ເປັນຕົ້ນໄປ. ໂດຍ. ແຕ່ນັບມື້ນັ້ນມາ ຂ້ານ້ອຍກໍກົ້ມ ຂ້ານ້ອຍກໍກາບ ຂ້ານ້ອຍກໍໄຫວ້ ເຂົ້າໄປ ຂ້ານ້ອຍກໍກົ້ມກາບໄຫວ້. ໂດຍ ໂດຍ. ແລະຕົວນັ້ນທີ່ຜ່ານມາເຮັດມາເລື້ອຍໆ ມັນຕ່ຳລົງ ຕ່ຳລົງ ມັນບໍ່ມີຫຍັງ ຂ້ານ້ອຍ ບາດນີ້ບໍ່ມີຫຍັງເລີຍ. ໂອ້ຍ ໄປດຽວຖະຫຼົ່ມເລີຍອາຕາ. ໂດຍ ຂ້ານ້ອຍເຫັນຊັດເຈນເລີຍ. ປາໂທ້ ຂໍຕ້ອງຂອບມົກຂອບໃຈພະອາຈານຈະລັນກັບພະອາຈານນິນ ອັນ ໂດຍ ພະອາຈານນິນກະເປັນຄົນແລກທີ່ສອນຂ້ານ້ອຍຍ່າງທຸດົງ ແລະກະພະອາຈານຂັນ ທີ່ເພິ່ນໃຫ້ຄວາມເມດຕາໄດ້ໄປອິນເດຍ. ໂດຍ. ບໍ່ໄດ້ເສຍເງິນແຕ່ຍ່າງອັນນີ້ແຫຼະ ແຕ່ວ່າໄປຖະຫຼົ່ມຢູ່ຫັ້ນຂ້ານ້ອຍ. ໂດຍ. ໂອ້ ຄັກ. ໂອ້ ຈັ່ງວ່າອາການມານະ ຖືຕົນຖືໂຕນີ້ມັນອັນຕະລາຍເນາະ. ເຮົາສົ່ງເສີມມັນເທົ່າໃດ ມັນແຮ່ງຍິ່ງຂຶ້ນ ຍິ່ງຂຶ້ນເນາະ. ໂອ້ ຄັນ ມັນຈະໄປຢ້ານໃຜ? ຄັນເຮົາບໍ່ສົ່ງເສີມມັນ ມັນກໍຄ່ອຍເບິດເອງ. ອຸປະມາອຸປະໄມເໝືອນເຮົາຂັງເສືອໄວ້ ເຮົາບໍ່ໃຫ້ອາຫານມັນ ມັນກໍຫ່ຽວແຫ້ງຕາຍໄປກັນເນາະ. ກິເລດຄືກັນເນາະ. ໂດຍ. ເຮົາບໍ່ສົ່ງເສີມມັນນີ້ ໂອ້ຍ ມັນກໍສຸດທ້າຍມັນກໍຄ່ອຍເບິດລົງ ເບິດລົງ. ເຫັນບໍ່? ໂດຍ ໂດຍ ສາທຸ. ຄົນເຮົາຂາດສິນຂາດທຳຍ້ອນຫຍັງ? ໂດຍ ກໍຍ້ອນອັດຕາ ອັດຕາຕົວຕົນ ອັດຕາ ແລ້ວກໍມີຫຍັງ ຂ້າກັນຍິງກັນ. ແມ່ນແລ້ວນະ. ແລ້ວເສຍຊາດເກີດບໍ່ກັນນະ? ໂອ້ຍ. ຍ້ອນຫຍັງ? ຍ້ອນວ່າຕັນຫາຄວາມຢາກ. ໜ້ອຍໜຶ່ງກໍຍິງກັນ ໜ້ອຍໜຶ່ງກໍຂ້າກັນ ປຸ້ນກັນ ຂ້າກັນ. ຍ້ອນຫຍັງ? ຄົນບໍ່ມີສິນບໍ່ມີທຳ. ຂາດສິນກັນ. ເຈົ້າມີສິນມີທຳ ເຈົ້າກໍອ່ອນໂຍນ ໂດຍ ເຈົ້າກໍມີເມດຕາ ໂດຍ ເຈົ້າບໍ່ກ້າເຮັດບາບ ເຈົ້າກໍບໍ່ຕົກນະລົກ. ແມ່ນແລ້ວ. ຄູ່ມື້ນີ້ຄົນເຮົາຕົກນະລົກຫຼາຍກວ່າຂຶ້ນສະຫວັນ. ໂອ້ຍ ບໍ່ໄດ້ເອົາສະຫວັນມາເລາະ ສະຫວັນກໍຢ່າໄປຕິດ ພົມກໍຢ່າໄປຕິດ. ຖ້າເກີດນັກພາວະນາໄດ້ນີ້ ຖ້າເກີດເຮົາພາວະນາບໍ່ຮອດຈຸດນີ້ ເຮົາກໍຕິດໄວ້ກ່ອນ ແມ່ນບໍ່? ເອົາໄວ້ກ່ອນເພື່ອຈະໄປຕໍ່ເດ້. ໂດຍ ໂດຍ. ແມ່ນລະວະ? ເອົາທີ່ວຽງໄວ້ກ່ອນເນາະ. ຂັ້ນໃດ ຂັ້ນທີ 1 ທີ 2 ທີ 3 ທີ 4 ທີ 5 ທີ 6 ທີ 7 ເຈົ້າຊິເອົາຂັ້ນໃດ ຂັ້ນໃດ ເຈົ້າເລືອກ ເຈົ້າໄປໄດ້ສ່ຳໃດ ແຕ່ວ່າຂ້ອຍນີ້ຈະໄປສຸດລົມຫາຍໃຈຂ້ອຍ ສຸດທ້າຍຂອງຂ້ອຍ. ໂດຍ. ແມ່ນບໍ່? ໂດຍ. ໂຕເຮົາກໍບໍ່ແມ່ນ ໂຕເຂົາກໍບໍ່ແມ່ນ ຕົນໂຕກໍບໍ່ແມ່ນ. ຈິດດວງນີ້ ຖ້າວ່າມັນຄິດແນວບໍ່ດີ ສະແດງວ່າມັນເປັນກິເລດ. ໂດຍ. ຖ້າມັນຄິດດີ ເຮົາກໍເບິ່ງມັນ ດີກໍບໍ່ ຊົ່ວກໍເບິ່ງມັນໄປເລື້ອຍໆ. ຍາມມັນດີ ມັນກໍດີທີ່ສຸດ ມັນຫຼອກເຈົ້າເດ້. ກິເລດມັນສອນໃນຄວາມດີ. ໂດຍ. ເນາະ ເບິ່ງມັນ ຍາມມັນຄິດບໍ່ດີ ເຮົາກໍບໍ່ສົນໃຈ. ໂອ້ ໂດຍ ເຮັດພາກັນຕົກນະລົກ ບໍ່ເອົາແລ້ວ ຈົບຕົວນີ້. ໂດຍ. ອໍ ຄືເຮົານັ່ງໃນຜີປ່າຊ້າຕອນນີ້ ເລີ່ມມາແລງເດີ ຂະແຍກຂະຫຍາຍກັນ ຢູ່ໃກ້ໆກັນ. ໂດຍ ໂດຍ. ເບິ່ງຈິດມັນ ເຫັນຄວາມເກີດດັບ ເກີດດັບ ເຫັນມັນຢູ່ນີ້ ມັນອອກ ໂອ້ ມັນອອກໄປປຶບ ດຶງເຂົ້າມາ ມັນອອກໄປ ດຶງມາ ແມ່ນຫຍັງອອກ? ຄືສັງຂານປຸງແຕ່ງ. ໂດຍ. ຄົນເຮົານີ້ຈົມໃນຄວາມສັງຂານປຸງແຕ່ງຫຼາຍພົບຫຼາຍຊາດແລ້ວ. ມັນປຸງແຕ່ງວ່າ ດຽວຜີມາຫຼອກ ດຽວເສືອມາກິນ ດຽວງູມາຂົບ ດຽວມັນຊິອອກມາ ດຽວມັນຈະໂຜຂຶ້ນມາ ມັນໂຜມາຕະຫຼອດເລີຍຂ້ານ້ອຍ. ແມ່ນ. ຄວາມຄິດຕົວນີ້ ຖ້າເຈົ້າບໍ່ມີສະຕິຄຸມມັນນະ ເຜີໆນີ້ ເປັນຫຍັງຂ້ານ້ອຍ? ຂາດສະຕິ. ໂອ້ຍ ຂາດສະຕິນາທີໜຶ່ງເປັນບ້ານາທີໜຶ່ງ. ໂດຍ. ຂາດສະຕິຊົ່ວໂມງໜຶ່ງເປັນບ້າຊົ່ວໂມງໜຶ່ງ. ໂດຍ. ນີ້ແຫຼະ ເຮົາຕ້ອງມີສະຕິເນາະ. ໂດຍ. ຈັນ ພໍບໍ່? ນະ ໃຫ້ຍາດໂຍມ ໃຫ້ພອນ ມີຄຳຖາມຢູ່ບໍ່? ຈັນໄສ. ໂດຍ. ມີຄຳຖາມຢູ່ບໍ່? ຍາດໂຍມມີຖາມຫຍັງຢູ່ບໍ່? ຂໍອະນຸໂມທະນາບຸນນຳກັນນະ ຍັງບໍ່ມີຂະໜາດ. ອໍ ບໍ່ມີກໍໂອກາດໜ້າເອົາໃໝ່ເນາະ. ໂດຍ. ກຳລັງເດີນທາງມາໃໝ່ຂະໜາດ ຍັງບໍ່ມີຄຳຖາມ. ສາທຸ. ຂໍອະນຸໂມທະນາກັບຍາດໂຍມທີ່ເຂົາໂອນປັດໄຈສີ່ມາສ້າງຄຸດຢູ່ບ້ານເກີດຄູບາເນາະ. ຄູບາກໍບໍ່ມີຫຍັງຈະໃຫ້ ບໍ່ມີຫຍັງການຕອບແທນ ມີແຕ່ຄູບາປະຕິບັດທຳບູຊາ. ໂດຍ. ໃຫ້ ບອກໃຫ້ກິເລດຕັນຫາມັນເບົາບາງ. ໂດຍ. ແຕ່ວ່າແຜ່ເມດຕາ ຄືຈັ່ງຊີ້ແຫຼະ ໃຜແລ້ວແຕ່ເນາະ. ໂດຍ. ແລ້ວແຕ່ໃຜເຮັດໃຜໄດ້ເນາະ ບໍ່ໃຫ້ເຊື່ອ ບໍ່ໃຫ້ງົມງາຍ ໃຫ້ອອກຈາກວິຊາ ໃຫ້ເຊື່ອສັດຈະຄວາມຈິງ ເກີດແກ່ເຈັບຕາຍ. ໂດຍ. ອັນນີ້ຄືສັດຈະຄວາມຈິງ ໃຫ້ເອົາພະພຸດ ພະທຳ ພະສົງເປັນສະລະນະ ໃຫ້ຮັກສາຈິດຮັກສາໃຈເນາະ. ໂດຍ. ເພາະສະນັ້ນ ຈົ່ງຂໍໃຫ້ແຕ່ຍາດໂຍມ ຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸ ວັນໂນ ສຸຂັງ ພະລັງ ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນທຸກຄົນດ້ວຍເຖີດ ສາທຸ. ສາທຸ. ຂໍສິ້ນສຸດເນາະ ມື້ອື່ນຈະຈາລິກທຸດົງຂຶ້ນພູເຂົາຄວາຍຕໍ່.